ໂອ້ ເດີ ເບົາແທ້ນີ້ບໍ່? ເບົາບໍ່? ເບົາເດ້. ເຮີ້ຍ ເຮີ້ຍ ເອົາ ໜຶ່ງ ສອງ ສາມ. ອໍ ໂທ້. ອັນນັ້ນບໍ່ເພື່ອນ ຮະ? ຄາເສົາ ຄາເສົາ. ຈ້າ ໂອເຄ ໂອ້ຍ ພໍດີເລີຍ. ເພີ່ມອີກ 500,000 ພີ່ນ້ອງເອີຍເນາະ. ໄດ້ຢູ່ໜ້ອຍ ນີ້ ນີ້ ເຮົາຕ້ອງແປງໄປນຳເລື້ອຍໆບໍ່? ນ້ຳ ພໍເຮັດໂລດນີ້ ວ່າຊິໄປດິ. ພີ່ ຖອຍນີ້ໂລດນີ້ ໂອເຄ ໂອເຄ. ພໍໄດ້ຊ່ອຍກັນເນາະ. ນ້ຳນີ້ແມ່ນແບບວ່າ ກວດຕະຫຼອດເລີຍນ້ຳເດີ. ໄດ້ບໍ່ເພື່ອນ? ນີ້ ນີ້. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ມື້ນີ້ເດີນທາງເຂົ້າມາບ້ານເອື້ອຍນວນອີກແລ້ວພີ່ນ້ອງເອີຍເນາະ ມາອັບເດດເບິ່ງເຮືອນເບິ່ງຊານເພິ່ນນີ້ແຫຼະພີ່ນ້ອງເອີຍ. ມາມື້ນີ້ກະທາງບ່າວນຸ່ງເພິ່ນເນາະ ໄດ້ມາວ່າຊິພາກັນເທພື້ນໃຫ້ເພິ່ນນັ້ນແຫຼະພີ່ນ້ອງເອີຍເນາະ ເທພື້ນເຮືອນພື້ນຊານເພິ່ນໃຫ້ມັນແລ້ວວ່າຊັ້ນຊະເນາະ. ຄືມື້ກ່ອນນະກະເພິ່ນເທໄດ້ສອງຫ້ອງ ຍັງອີກສອງຫ້ອງພີ່ນ້ອງເອີຍເນາະ. ແລ້ວກະມື້ນີ້ທາງບ່າວແສນໄດ້ສັ່ງແຮ່ກັບຊາຍເຂົ້າມາອີກ ເພາະວ່າເປັນລົດນີ້ ລົດລະລ້ານປາຍນີ້ແຫຼະພີ່ນ້ອງເນາະ ແບບຄືເຮົາສັ່ງມາຮອບກ່ອນນະ ແຕ່ວ່າອັນນີ້ບໍ່ໄດ້ເອົາຮອດລົດ. ບ່າວແສນບອກເພິ່ນວ່າເອົາ 500,000 ເນາະ ຊື້ເອົາສ່ຳ 500,000 ພີ່ນ້ອງເນາະ ເພາະວ່າຄັນວ່າຊິເອົາເປັນລົດນະ ຍັງເງິນບໍ່ພໍພີ່ນ້ອງເອີຍ ກໍເລີຍເອົາສ່ຳ 500,000 ມາເພີ່ມເຕີມອີກຫັ້ນນະເນາະ. ໂດຍ ສະບາຍດີເດີບ່າວນຸ່ງ. ໂດຍ ສະບາຍດີ. ໂດຍ ປາໂທ ໂດຍ ເນາະ ເປັນຈັ່ງໃດມື້ນີ້ເນາະ? ລຸຍ ລຸຍນຳກັນເນາະ ມື້ນີ້ ແລງໆ ໄດ້ກ່ອງໜຶ່ງຍັງດີເນາະ. ແຕ່ວ່າໂຕນີ້ນະເຮັດເຊົ້ານີ້ບໍ່ ໂຕນີ້ນະ? ໂດຍ ຫຼືວ່າຕອນເຊົ້າ. ອໍ ຕອນເຊົ້າເຮົາກໍມາສວຍໃນເຊົ້ານີ້ ເກືອບ 11 ໂມງ. ອໍ ເພາະວ່າ ໂອເຄ ເຈົ້າໄດ້ ມີແຕ່ ຄຳວ່ານັ້ນກໍເອົາອີກຈັກຫ້ອງໜຶ່ງກໍໄດ້. ເພາະວ່າຊິໄດ້ມາມື້ໃດກໍມີແຕ່ຄ່ຳໆ ພີ່ນ້ອງເອີຍເນາະ. ມື້ນີ້ຖືວ່າເວັນເດ້ນີ້ ໂອ້ ຮອດເວັນເດ້ນີ້ເນາະ. ກໍເລີຍວ່າ ຖ້າກັນນະ ຖ້າກ່ອນວ່າ ຄິດໃນໃຈນະ ຕອນໃດກໍຕ້ອງເຈີມື້ນີ້. ໂອ້ຍ ພີ່ນ້ອງເອີຍເນາະ ມັນກໍດົນດີໆແລ້ວ ເພື່ອເຮົາມາຮອດມັນດົນ ໄກ ເສັ້ນທາງໄກເນາະ ທາງມັນກໍນັ້ນ ເພື່ອຮອດກໍຈົນຄ່ຳຊິແລ້ວນະ ພີ່ນ້ອງເອີຍ. ມີແຕ່ວ່າເທເອົາຫ້ອງໜຶ່ງ ແລ້ວກະມື້ອື່ນເຮົາກໍຈັ່ງ ເພາະວ່າຢູ່ມື້ນີ້ກໍມັນກໍຊິຮອດ 4 ໂມງແລ້ວເນາະ. ໂດຍ. ເທເອົາຈັກຫ້ອງໜຶ່ງ ຊ່ອຍເພິ່ນ ພີ່ນ້ອງເອີຍ. ໄດ້ປະມານສອງສອບແລ້ວເນາະ ປູນເນາະ. ແມ່ນແຫຼະ. ຖ້າສອບດຽວມັນຊິໜ້ອຍໂພດ. ໂດຍ ໜ້ອຍໂພດ. ສອງສອບເລີຍ. ມັນຈັ່ງບໍ່ຂັດຂັ້ນຕອນ. ອັນນີ້ເດ້ ສາວນົງ ເລື່ອງໂຕເຮືອນຄົວນະ ເຮົາຊິໄປເຮັດຢູ່ຫ້ອງໂຕໃດ? ເຮືອນຄົວນະ ມັນຕ້ອງເອົາຢູ່ຫ້ອງເຊິ່ງໂຕນີ້ເດ້ເນາະ ມັນຈັ່ງບໍ່ເຊິ່ງໝ່ອງນອນປານໃດເນາະ. ໂດຍ ພຸ້ນບໍ່? ເຮັດພຸ້ນ ເຮັດພຸ້ນ ເຮັດແປງພຸ້ນບໍ່? ເຮັດ ມາພີ້ ຄັນໝ່ອງນີ້ກໍດີຢ່າງໜຶ່ງ ຄັນລົມມາເຮົາພັດເອົາເລີຍເດ້. ຮະ? ຄັນຢູ່ທາງພຸ້ນ ຄັນລົມມາມັນລົມຄວັນມັນ. ໂອ້ ລົມນີ້ມັນກໍເອົາອີງຕາມທີ່ຊິໄປເດ້ ລົມນີ້ ຂ້ອຍວ່າ. ແມ່ນ ມັນກໍ ມັນກໍຢູ່ໂຕເທິງຄົວນີ້ ຄັນວ່າຊິໄປເຮັດເອົາຫ້ອງນັ້ນກໍເຊິ່ງໝ່ອງນອນເນາະ. ຢູ່ນີ້ແຫຼະເຮືອນຄົວ. ລົງມາຫົວກະໄຫຼເລີຍບໍ່? ແລ່ນມາແລ່ນຂຶ້ນເດ້ ສະບາຍ. ບໍ່ເອົາ ມັນຢູ່ ພຸ້ນໃນຫ້ອງນັ້ນກໍໄດ້. ທາງພຸ້ນກໍບໍ່ເປັນຫຍັງ ເຮົາປິດທາງເທິງ ລົມກໍບໍ່ອັນນີ້ແລ້ວ. ມັນກໍໄປພຸ້ນອອກພຸ້ນກໍໄດ້ຢູ່. ບໍ່ ມັນຕ້ອງເອົາຫ້ອງ ຫຼືວ່າຫ້ອງນັ້ນບໍ່? ປົກກະຕິຄັນຫ້ອງນັ້ນຊິເໝາະເນາະ ເຮົາໃຫ້ມັນມີ ໜ້ານະ ໜ້າບ້ານ ຜູ້ໃດເອົາ ເອົາຫ້ອງນັ້ນກໍໄດ້ແຫຼະ ຫ້ອງເຊິ່ງ ຢາກກິນເຂົ້າ ຢາກກິນກະລົງກະລ່າງເດ້ ເຊິ່ງກໍຢ່າມັນດອກ ບໍ່ເປັນຫຍັງດອກເນາະ ບໍ່ແມ່ນເຮົາຊິໄດ້ແບບວ່າອູດປານນັ້ນຊີ້ນະ ຜູ້ເອົາຫ້ອງນັ້ນນະ ກໍບໍ່ໄດ້ວ່າດັງເບິດມື້ເນາະ. ດັງ ເອົາຫ້ອງນີ້ ຫຼືວ່າຫ້ອງນັ້ນກໍໄດ້ ແລ້ວແຕ່ເດ້. ສອງຫ້ອງນີ້ ຫ້ອງນີ້ນະ ສົມມຸດວ່າເຮັດກະ ອັນນັ້ນມັນເຮັດມ້ວນນີ້ບໍ່ໜຸ່ມເອີຍ? ດຽວຊິແນະນຳ ເພາະວ່າໂຕນີ້ນະ ເພາະວ່າທາງບໍ່ໜຸ່ມເພິ່ນຊິເຮັດໂຕນີ້ເນາະ ໂຕອັນເຮືອນຄົວກັບອັນໂຕນີ້ນະ ພີ່ນ້ອງເນາະ ກະໄດ້ມາພໍ້ແລ້ວກະຊິບອກທາງບໍ່ໜຸ່ມເພິ່ນເດີ ເພາະວ່າໂຕເຮືອນຄົວນີ້ທາງແມ່ເພັດເພິ່ນບອກໃຫ້ທາງເຈົ້າເຮັດເນາະ. ໂດຍ. ຕອນແລກກໍວ່າຊິຈ້າງຊ່າງ ເຮົາກໍບໍ່ມີງົບ ໂດຍ ຈ້າງຊ່າງຫັ້ນນະ. ວັນນີ້ທາງແມ່ເພັດເພິ່ນກໍເລີຍຄຸຍກັບບ່າວນົງ ບ່າວນົງກໍວ່າເຮັດເນາະ ທາງເຮົາກໍຊິມາແນະນຳທາງບ່າວນົງເພີ່ມເຕີມອີກຊີ້ນະ ວ່າເຮັດແບບນີ້ ແບບນີ້ຫັ້ນນະ ພີ່ນ້ອງເອີຍ. ມັນ ຜ້າກັນຕາດນີ້ ຄືວ່າເຮົາເອົາມາຕັ້ງໃສ່ນີ້ ມັນຊິເຄິ່ງບໍ່ ຫຼືວ່າຮອດເທິງເລີຍ? ແຕ່ວ່າຮອດພໍດີປິດເລີຍບໍ່ຈັກເນາະ. ຖ້າລາຍຍາວໜ້າຈະປິດເລີຍ. ບໍ່ ເອົາລາຍ ເອົາລາຍ ປະມານນີ້ໜ້າຈະໄດ້ ປະມານເຄິ່ງໜຶ່ງຊີ້ນະ ເພາະວ່າແຖວເທິງໜ້າໃຫ້ມັນໄດ້ ໃສ່ອັນຕົວນັ້ນ ປະມານນີ້ແຫຼະ. ໂອ້ ໄດ້ຢູ່ ມັນຕ້ອງວັດເບິ່ງຈັ່ງຮູ້ເນາະ. ໂດຍ. ເອົາແມັດບໍ່? ເອົາແມັດ ເອົາໄປຫຍັງວະ? ແມັດ ເຮົາແທກເຊົ້ານີ້ເດ້ ຢູ່ຫຼັງນະ. ແມັດໂລດຈັ່ງຮູ້ເນາະ. ໂດຍ. ແມັດແທກຜ້າກັນຕາດຄວາມກວ້າງຫັ້ນນະ ເພາະວ່າມັນຈະໄດ້ຮູ້ວ່າມັນເຫຼືອເທົ່າໃດຊີ້ນະ. ຕອກແຄ່ເຄິ່ງໜຶ່ງ ແລ້ວກະ ຕົວນັ້ນກະ ເຮົາກະ ຊັ້ນກະໃສ່ຜ້າ ໃສ່ອັນນັ້ນກ່ອນບໍ່ ເຈົ້າວ່າ? ໄມ້ກ່ອນບໍ່? ໃສ່ອັນວ່າຕາໜ່າງກ່ອນບໍ່? ຕອກຕາໜ່າງທາງເທິງມັນ ແລ້ວກະເອົາຜ້າກັນຕາດມາເປີະບັດນີ້ ປິດເລີຍ ເນາະ. ຊັ້ນກະໄດ້. ຄັນຕາຂ່າຍນີ້ຂຶ້ນພີ້ເລີຍບໍ່? ເທິງ ອ້ອມເຮືອນເລີຍບໍ່? ບໍ່ ອ້ອມເອົາສະເພາະອັນ ຫ້ອງທີ່ເຮົາອັນນັ້ນເດ້. ສະແດງວ່າຫ້ອງພຸ້ນມາພີ້ ປຶບ ເອົາສະເພາະຫ້ອງໜຶ່ງ. ຈັກແມັດບໍ່ເພິ່ນ? ແມັດ 42. ຄວາມກວ້າງມັນນັ້ນແຫຼະ. ເອີ ຄວາມກວ້າງ ຄວາມຍາວເດ້. ຜ້າກັນຕາດບໍ່? ແມັດ 42 ບໍ່? ເອີ 42 ນີ້ ເອົາລົງຈຳເລີຍ. ໂອ້ ກໍພໍດີເລີຍນະ ພໍດີຊ່ອງມັນເລີຍນີ້ ພໍດີ ຊ່ອງລະບາຍອາກາດເນາະ ໃສ່ຕາຂ່າຍເນາະ. ແຕ່ວ່າເຮົາແອ້ມຕາໜ່າງກ່ອນ ແອ້ມຕາໜ່າງແຫຼະ ເພາະວ່າສ່ວນມັນເດືອ ມັນຕ້ອງເດືອ ມັນລົງມາລຸ່ມຢູ່ແລ້ວ ມັນກໍກວ້າງຄືກັນເນາະ ແມັດໜຶ່ງ ໂດຍ ປູນະ ແມັດໜຶ່ງ ແລ້ວວັນນີ້ເຮົາກໍຈັ່ງເອົາຜ້າກັນຕາດເປີໃສ່ບັດນີ້ ແລ້ວກໍ ແມ່ນ ຕີເລີຍ ພໍດີພີ້ແລ້ວເນາະ ຕາຂ່າຍນີ້. ຮະ? ນັ້ນແຫຼະ. ເອີ ຕອກ ເອີ ເຮົາກໍຕອກໃສ່ຕົວນີ້ເລີຍ ແລ້ວເຮົາຕອກແຕ່ເທິງລົງມາໃຫ້ມັນເດືອ ໃຫ້ມັນເດືອລົງມາລຸ່ມ ແລ້ວບັດນີ້ເຮົາເອົາຜ້າກັນຕາດມາເປີໃສ່ບັດນີ້ ເປີທັງອັນ ທັບນຳຫຼັງເນາະ. ແບບນັ້ນນະ ຫຼືວ່າຊິເຮັດຈັ່ງໃດກໍໄດ້ຄືກັນ ໄດ້ຄືກັນ ຫຼືວ່າຊິເອົາຜ້າຕາໜ່າງເປີຂ້າງຫຼັງກໍໄດ້. ຊິເອົາແບບວ່າຊິແອ້ມຜ້າກ່ອນ ແລ້ວກໍຈັ່ງເອົາຕາໜ່າງມາເປີຫຼັງກໍໄດ້ຄືກັນ ກໍເທົ່າກັນເນາະ. ຈັ່ງໃດມັນກໍຢູ່ເທິງຄືເກົ່າຢູ່ແລ້ວ. ແລ້ວກໍມັນມີປະຕູ ເຮັດປະຕູອີກອັນໜຶ່ງ ຕັ້ງເຊັນໃຫ້ມັນໄດ້ປະຕູ ສ່ຳຄວາມກວ້າງມັນເອົາ 80 ກວ້າງນີ້ ຄວາມກວ້າງ 80 ເພາະວ່າເຮົາຈະເອົາປະຕູເພິ່ນສັງກະສີເຂົາເດ້. ສັງກະສີໜ້າ 80 ບໍ່? 80 80 ເນາະ. ແລະໂຕໝ່ອງຊ່ອງລະບົງລະບາຍນີ້ ເຮົາບໍ່ຕ້ອງເຮັດອັນວ່າກໍໄດ້ ເພາະມັນມີຊ່ອງໃຫ້ເດ້ເນາະ. ໂດຍ. ມັນມີຊ່ອງໃຫ້ເດ້ ມີແຕ່ເຮັດປະຕູຊື່ໆ ມີແຕ່ຕັ້ງເຊັນໃນປະຕູຊື່ໆນະ. ມີແຕ່ໃສ່ໄມ້ເຊັນ ໃສ່ໄມ້ເຊັນກະເຊັນກະຢືນເອົາແຫຼະ ໃສ່ເຊັນຢືນໄປເລີຍ ອາດຈະພໍດີຈະມາຈັກບາດນີ້ ໄມ້ນີ້ ເພາະວ່າເຮົາເທຂຶ້ນມາມັນກໍຫຼາຍເດ້ນີ້. ຕະກີ້ເຮົາໄດ້ເອົາດິນເຂົ້າ ເອົາເທກ່ອນນະ. ເພາະວ່າໄມ້ນະ ໄມ້ນະ 4 ແມັດ ແລ້ວຕັດເຄິ່ງເດ້ ອາດຈະພໍດີບາດນີ້ ພໍດີເລີຍ ພໍດີ ຫົກເສັ້ນກັບ 12 ໂຕເລີຍ. ໂດຍ. ພໍ ຮອບເລີຍ. ເອີ ຮອບເລີຍ ແຕ່ວ່າເຮົາກໍໃສ່ຊະມັນພໍດີແລ້ວ ຕົວມັນເຫຼືອເຮົາກໍເອົາໄວ້ຊີ້ນະ. ໂດຍ. ໃສ່ມັນຊະມັນພໍດີແຫຼະ. ໄມ້ 48 ໄມ້ 48 ບໍ່? ໄປໃສ່ເນາະ ດຽວມັນຊິບໍ່ນັ້ນໄດ໋ພີ່ນ້ອງ ເວລາມັນກໍນັ້ນແຫຼະ. ໄປ ໃສ່ລໍເລີຍ. ຊ່ອຍເພິ່ນກ່ອນພີ່ນ້ອງ ໄດ້ມາຮອດມາເຖິງໄດ້ກໍໄດ້. ເອີ ຢ່າໃຫ້ມັນແລ້ວເນາະ. ເພິ່ນຊິເຂົ້າມາຢູ່ບໍ່ ໃຫ້ຊາຍເນາະ ຄືສະໝ້ອຍເລີຍຢູ່. ຄັນວ່າເຮົາເທເບິດສອງຫ້ອງນີ້ບໍ່ພໍເນາະ ບໍ່ເນາະ. ໂດຍ. ຢາກ ແຕ່ວ່າບໍ່ພໍກໍຢາກເກືອບໆນະ ບໍ່ໄດ້ກໍເນາະ. ແມ່ນ. ພໍດີກະເທີນ ພໍດີກະເທີນ ຄັນໄດ້ ໄດ້ເນາະ. ຮະ? ຄັນບາງໆນະໄດ້ຢູ່. ແຕ່ບາງຄົນວ່າເດີນໄປມັນຊິຍຸບ ດິນຍຸບ ມັນຊິລາວ ນີ້ຖືວ່າໜາເຕີບເນາະ. ເພາະວ່າເຮົາບໍ່ໄດ້ໃສ່ຕາຂ່າຍ ບັນຫາມັນ ຖ້າເຮົາໃສ່ຕາຂ່າຍນີ້ ອະນາຄົດມັນກໍບໍ່ແຕກ. ບາງໆກໍໄດ້. ຄືວ່າໄປສ້ອມລົດສ້ອມຫຍັງ ເບິດມື້ ໄດ້ແລ້ວບໍ່? ເປັນຈັ່ງໃດ? ຮະ? ມື້ວານນີ້ເບິດມື້. ເປັນຊ່າງເອງເຈົ້າຫວາ? ຈ້າງ ຍັງດີເດ້ທີ່ສ້ອມເອງໄດ້ເນາະ. ຂຶ້ນໄດ້ບໍ່? ພີ່ ເທຫ້ອງນັ້ນກ່ອນບໍ່? ເທຫ້ອງຕົວນັ້ນເນາະ. ເທຫ້ອງພີ້ແລ້ວ. ບໍ່ ເອົາຕົວນີ້ກໍໄດ້ ຕົວໝວກເຊິ່ງນະ. ໄດ້ບໍ່? ມັນຈັ່ງໄດ້ແຈ້ງໄງເນາະ. ຖ້າເອົາປູນສອງສອບນະ ຊາຍຈັກລົດ? ໃຊ່ ຊາຍປູນສອບໜຶ່ງນີ້ ຊາຍ ຫົກບໍ່? ຊາຍສອງບໍ່? ແມ່ນ. ສີ່ລົດ ສີ່ ສີ່ລໍ້ ຊາຍສີ່ລໍ້ ແຮ່ ຢາກເບິດນີ້ພຸ້ນແຫຼະ. ມັນຢາກພໍດີເດ້ ຫ້ອງນັ້ນນະ ພໍດີເດີ. ປົກກະຕິເນັ້ນຫີນ. ເນັ້ນຫີນບໍ່? ແມ່ນ ກໍບໍ່ເປັນຫຍັງດອກ. ເພາະວ່າຊາຍກໍຍັງໄດ້ຢູ່ນີ້ ຢູ່ ມັນຍັງຫຼາຍຢູ່ ຫຼາຍຢູ່. ເພາະວ່າຍາມເອົາຫີນແລ້ວ ຕົວນີ້ມັນໄປນຳ ຊາຍໄປນຳ. ປະ ເຮົາຍໍປູນໄປໄວ້ປະ ມາ ໃສ່ ປາໂທ້ ຄືປາກແຫຼ້ແທ້ນີ້ ໄປເຮັດຫຍັງມານີ້? ໃສ່ຢາ. ໃສ່ເຮີ້ຍ ໃສ່ບໍ່ເຮີ້ຍ ພວກໄປຊີ້ເນາະ ໄມ້ເຊັນ ເອົາໄວ້ໃຫ້ເຊັນເດ້. ຕົວນັ້ນເນາະ. ໄປ ໂອ້ ເດີ ເບົາແທ້ນີ້ບໍ່? ເບົາບໍ່? ເບົາເດ້. ເຮີ້ຍ ເຮີ້ຍ ນີ້ ເອົາ ໜຶ່ງ ສອງ ສາມ ໂອ້ ຍັນເລີຍ ໜຶ່ງ ສອງ ສາມ ປາດເຄິ່ງເລີຍບໍ່? ປາດກະທິງໂລດໃດ໋. ໂອ້ຍ ແດງກະແດງກະທິງໂລດເດ້. ໃຊ່ດອກວ່າຊຽນລາວເຄີຍເຮັດອັນຂອງລາວອັນນັ້ນຢູ່ ບໍ່ຮະ? ເອົາຫຍັງໃສ່ກວດນີ້ນະພໍ່ໜຸ່ມ? ໄມ້ບໍ່? ໄມ້ 48 ນີ້ບໍ່? ອໍ ສອງບໍ່? ຈັກສອບກໍກິນນີ້? ສອງບໍ່? ອັນສອງພໍດີເລີຍຫ້ອງໜຶ່ງ. ອໍ ໂທ້ ອັນນັ້ນບໍ່ເພື່ອນ ຮະ? ຄາເສົາ ຄາເສົາ ຄືບໍ່ຍ່າງທະລຸໂລດເດ້ບໍ່ ເນາະ ວ່າ ຮະ? ໂອ້ຍ ກໍຍ່າງທະລຸເສົາ ແມ່ນເນາະ ບໍ່ໃຫ້ເຂົາຂີ່ລົດນຳແຫຼະ. ອ່ະ ເຮັດທີຫຼັງ ປະສົມກັນເນາະບັດນີ້ ມີແຕ່ເຮົາເອົາໄມ້ເສັ້ນໜຶ່ງໄປຂັ້ນກາງໄວ້ຫັ້ນເນາະ. ໂດຍ ໄດ້ລະ ບໍ່ໄດ້ນັ້ນໄດ້ບໍ່? ຮະ? ທີດຽວສອງສອບເລີຍໄດ໋. ຈັກລໍ້ແລ້ວນີ້? ສອງ ສາມ ສອງລໍ້ ສອງ ສາມບໍ່? ສາມ ເອົາ ເອົາອີກລໍ້ໜຶ່ງ ທີລະສີ່ເລີຍ ຍັງ ຍັງ ເຕັມເລີຍ. ເພາະອັນນີ້ບໍ່ແນ່ປາດນະ ປາດປູນນະ. ເພາະວ່າເຮົາເຮັດອັນນັ້ນ ປາດໄປເລີຍ ປາດກາງເລີຍບໍ່? ຮະ? ປາດກາງເລີຍ ປາດກາງເລີຍບໍ່? ປາດກາງມາເຄິ່ງເລີຍ. ເອີ ວ່າເອົາສອບມັນໄປໃສ່ຖ່ານເນາະ. ວ່າດອກ ແຕ່ວ່າໄປໃສ່ຖ່ານບໍ່ຊະ? ເອີ ເອົາໃສ່ຂີ້ດິນ ເອົາບໍ່? ຖ້າເອົາສອບໃສ່ຖ່ານກໍປາດທັງເທິງພຸ້ນແຫຼະ ເປັນກ້ອນໄປ. ໂອ້ ມັນກໍບໍ່ງ່າຍປານນັ້ນດອກຫວາເນາະ. ເຂົາບອກໃຫ້ເອົາໄກ່ເຕາະຕິດ ເອີ ເອົາ ເອີ ນະ ມີໄດ້ດີເຮີ້ຍ. ຮະ? ໄດ້ຢູ່. ໄດ້ຢູ່ ໄດ້ ໄດ້. ພໍດີເຄີຍເຮັດງານປູນມາກ່ອນເດ້. ເອົາດີເດ້ ປູນມາກ່ອນ. ຄວັນກະດູກກົວເດ້. ນີ້ຄືເປັນງານແບບສາມັກຄີ ພີ່ນ້ອງ ສາມັກຄີສຸດພະລັງ. ສ່ຳໜ້ອຍໜຶ່ງຊິໜັກ. ໂລເອງບໍ່? 50 ໂລໜຶ່ງ. ໂລ. ໂອ້ຍ ລາວໃຫຍ່ກວ່າກະສອບປູນອີກ ເນາະ. ຍອດຫົວໂລດ ຍອດຂ້ອຍດີແລ້ວເຈົ້າ. ເອົ້າ ຫຼັງລະ 80 ພຸ້ນ ປູນມີແຕ່ 50 ໂລໜຶ່ງ. ໝາກອົມແຮງນີ້ກິນໂລດ. ສະລາວບໍ່ບາດນີ້? ສະລາວແລ້ວບາດນີ້. ເທກ່ອນບໍ່? ເອົາເທ ເທສອງນີ້. ໂອ້ຍ ເອົາທາແກ້ມກັນເປັນຫຍັງເຮີ້ຍ? ທາແກ້ມກັນເປັນຫຍັງເນາະ? ໂອ້ຍ ເອົາເນາະ ມີຄາແຄບ ເຈົ້າຂາວແລ້ວເນາະ. ໂອ້ຍ ຂ້ອຍວ່າຂາວແລ້ວ ມັນກັດອອກໄດ້ນີ້ນະ. ເອົາອີ່ຫຼີ ຊິວລົງນີ້ເນາະ. ລອງບໍ່? ມີແຕ່ບິດ ຫາຕົວກັດຕີນຄັກວ່າ. ໂອ້ ຈ້ອຍກະສົ່ງໃຫ້ໄດ້ຢ່າໂລດຕອນນີ້ນະ. ຈິງເດີບາດ. ເຂົາວ່າຈະດີເດີ ຈ້ອຍກະສົ່ງໃຫ້ໄດ້ ຂ້ອຍວ່າຢ້ານແລ້ວມື້ນີ້ນະ. ແລ້ວມື້ນີ້ນະ. ເອົາອີກພຸ້ນນະ. ພໍຢູ່ບໍ່ເຮີ້ຍ? ອັນນີ້ນະ ວ່ານ້ອງເທແບບໃດກໍ ຫ້ອງລະສອງສອບບໍ່ນີ້ນະ? ແມ່ນ. ຖື ຫ້ອງລະສອງສອບແມ່ນບໍ່? ບໍ່ ແລ້ວເຮົາກໍ ມັນ ເຈົ້າໜາ ໃຫ້ຄືວ່າມັນ ຄວາມໜາເດ້. ແມ່ນ ຂຶ້ນກັບຄວາມໜາ. ແມ່ນ ໝ່ອງໃດຕ່ຳນັ້ນແຫຼະຊິເປືອງແດ່ ກັບຂອບນີ້ ຄານມັນເປືອງຍ້ອນຄານຂອບນັ້ນ. ອໍ ວ່າໄດ້ກໍໃຫ້ມັນໄດ້ໜາຕົວນີ້ກ່ອນເນາະ. ໂດຍ ຢ່າມັນແຕກນະ ວ່າໄດ້ກໍເນາະ. ມັນສະໄລ ຢ່າມັນແຕກນະເນາະ. ມາບໍ່ໄດ້ກໍບໍ່ທັນ ມາບໍ່ໄດ້ກໍບໍ່ທັນ. ນ້ອງກັບມາມື້ໃດກໍບໍ່ເຫັນ. ເພາະວ່າ ຖ້າຢູ່ ເຮົາ ມື້ກ່ອນນີ້ກໍຖ້າ ໄກເນາະ ໄກແນ່. ໄກ ໄກ. ບໍ່ ເພິ່ນວ່າ ທາງນີ້ ຄັນມາ ເພິ່ນບໍ່ສວນ ຄືຊິມາແລ້ວບາດນີ້. ບໍ່ ມື້ນັ້ນວ່າ ອັນນັ້ນແຫຼະ ຟ້າວວຽກອີກ ອັນນັ້ນກໍບັດມາຮອດຕາເວັນ. ບໍ່ເວັນເລີຍມື້ນັ້ນກໍໄດ້. ຄ່ຳຊີ້ແຫຼະ. ຄ່ຳ. ມື້ນັ້ນມາຮອດ 4 ໂມງ 4 ໂມງ. ມື້ນີ້ໄວກວ່າມື້ນັ້ນຢູ່. ກັບຕອນເຊົ້າເຮົາກໍວຽກນຳບ້ານແດ່ນະ ແລ່ນພຸ້ນແລ່ນພີ້ນຳບ້ານແດ່. ໃຊ່ບໍ່ເພິ່ນ? ຄົນເຂົ້າກ່ອນເນາະ ຜູ້ຊາຍເຂົ້າ ເດີ. ໂອ້ ຄັນ ໃຊ້ອັນວ່ານັ້ນເດ້ຊະ. ບັກອ້າຍໄປທາງໃດບັກອ້າຍ? ໄປຫຼິ້ນໝ່ອງໜຶ່ງ. ເທແລ້ວກະໄຄຢູ່ດອກ ບາດນີ້ມີແຕ່ວ່າມັນບໍ່ໄດ້ກ່ຽວກັບງານປູນ ມີແຕ່ເຮົາເຮັດໄມ້ ເອົາໄມ້ມາຕອກໆໆໃສ່ ແລ້ວກະຖືວ່າໄດ້ແລ້ວບາດນີ້ເນາະ ວ່າເນາະ. ມັນກະຊິໄວກວ່າຕົວນີ້. ໂດຍ. ເຮົາມີແຕ່ຕັ້ງເຊັນ ຕັ້ງເຊັນຂຶ້ນເດ້ ຕັ້ງເຊັນແລ້ວກະອັນນັ້ນ. ຜ້າກະຕ່າຍກໍປະມານສີ່ເນາະ ສີ່ແຜ່ນ ຫ້ອງລະແຜ່ນນະ ບໍ່ໄດ້ກະ ຫ້ອງລະແຜ່ນ. ບິດຢູ່ບໍ່? ບິດ ພໍດີເລີຍນີ້ນະ. ຫ້ອງລະແຜ່ນ ຜ້າກະຕ່າຍກໍສີ່ແຜ່ນ ມັນເຫຼືອຈາກນັ້ນກໍແມ່ນທັງເອົາໄວ້ໃຫ້ທັງພໍ່ເພິ່ນນັ້ນເລີຍ. ເຮັດຕົວນີ້ແລ້ວພຸ້ນເນາະບໍ່? ເຮັດຕົວນີ້ແລ້ວພຸ້ນເນາະ ຈະເຮັດເນາະ. ເພາະວ່າໄມ້ເນາະ. ເບິ່ງ ໄປເອົານີ້ມາໃຫ້ເພິ່ນກ່ອນ ນ້ຳເຢັນໆກ່ອນ. ວ່າແລ້ວວ່າຈະຢູ່ໃສບໍ່? ແມ່ນ ທີແລກກັນແລ້ວ ບໍ່ຢາກອັນນັ້ນເດ້. ອາກາດໜາວໆນີ້ກາຍເປັນຮ້ອນແລ້ວຕອນນີ້. ມັນຈົນເຊົ້າເຢັນເລີຍ. ໂອ້ຍ ຈັກສ່ຳໃດແລ້ວ ຈັກ ມັນສ່ຳໃດແລ້ວ ຈົນເຊົ້າເຢັນເລີຍ. ວ່າຊິດີ ເອົາໃຫ້ສະນວນກ່ອນເນາະ. ໄວ້ປັນກັນສູ່ລູກເຕົ້າກິນ. ເຂົ້າກັນແລ້ວບໍ່? ຫຶ? ຍັງຢູ່ບໍ່? ໄດ້ບໍ່? ໝູນເລີຍ ເປັນໃຫ້ເຂົ້າກັນຄັກບໍ່? ຢ່າຂຶ້ນ ຢ່າຂຶ້ນ ຢ່າຂຶ້ນນະ ຫ້າມດອກ. ເຮົາຕ້ອງຊັກຊະກ່ອນນະ. ເຢັນ ໃຈເຢັນ ໃຈເຢັນ. ເອີຍ ເບິ່ງເດີ ຍ່າງ ຢ່າວ່າບັງກ້ອງ. ໂອ້ ໂອ້ ເຜີຍບໍ່ທຳມະດາເດີ. ເບື້ອງຫຼັງບໍ່ທຳມະດາ ຈອມຍຸດ ຈະຕົ້ມຫອຍຄັນບໍ່? ນຶກວ່າເຄີຍເປັນໂຟແມນມາກ່ອນ. ໃຜ? ເຈົ້ານີ້ແຫຼະ. ມັກຫຼິ້ນຊື່ ມັກຫຼິ້ນບໍ່? ອັນນີ້ໄປເຮັດງານກັນແນວຖືກແຕ່ອັນວ່າພະແນກສົມບູນບໍ່? ຖືກພະແນກເດີບໍ່? ເອົ້າ ຂ້ອຍກໍເຄີຍຄືກັນນີ້ກະ ໄປເຮັດງານກໍ່ສ້າງກັນ ພະແນກສົມບູນ ຫຸຍປູນ ເຮົາກໍເປັນຄືໝູ່ ກໍບໍ່ງາມ ກໍບໍ່ງາມ ເປັນຢູ່ກໍບໍ່ງາມ. ທີນີ້ແບບບໍ່ໄດ້ມີລິງມີລາຍຫຍັງຕິບໍ່? ມີແຕ່ປະສົມ ມີແຕ່ໃຫ້ຄົນໆ ມັນເຂົ້າກັນ ຜູ້ໃດແລ້ວກໍອັນນັ້ນໂລດ. ໄດ້ແລ້ວບາດ. ເອົາ ບາດນີ້ ທຸບ ໂອ້ ແລ່ນເຂົ້າໄປໃນໂລດ ຄ່ອຍດຳໂລດ. ມາຈັກລົດແຫ່ເຮົາ ມີແນວຕັກບໍ່? 211 ນີ້ຕ້ອງໃສ່ສາມບໍ່? ແມ່ນ 213 ອັນນີ້ກໍຫົກແລ້ວເນາະ ຫົກ. ເອົາກໍເອົາໄປໃຫ້ເພິ່ນ. ທຳມະດາເດີ ວ່າຊິຄຽງໄວ້ຈົນ ເອົາ ລອງເບິ່ງໄມ້ກ່ອນພີ່ນ້ອງເນາະ. ໂອ້ ເລີຍອີກບາດນີ້ ໂອ້ ເນາະ ເລີຍບາດນີ້ເນາະ ບັກ ອໍ ຮັກປານຫຍັງບາດນີ້ເນາະ. ໃສ່ຫ້ອງລະສາມເສັ້ນ ຫຼືວ່າສອງເສັ້ນກໍໄດ້ແລ້ວເນາະ ສາມພໍດີງາມ. ນີ້ ມັນຈະຈັ່ງນີ້ເນາະ. ອັນນີ້ກໍຕີໃສ່ກັບເສົາເລີຍເນາະ. ແມ່ນບໍ່? ເຮົາຕ້ອງເອົາອັນນັ້ນກໍໃສ່ໃຫ້ມັນໄລ່ທັງ ໃຫ້ມັນບັກເອົາ ບັກເອົາເນາະ. ແມ່ນ ໃຫ້ມັນເຊິ່ງກັບໜ້າ ບັກແລ້ວກໍປຶອັນນີ້ເລີຍ ໃຫ້ມັນໄລ່ກັບໜ້າເສົາຕົວນີ້ເລີຍນະ ເນາະ. ພໍດີເລີຍເດ້ນະ. ເຮົາຕ້ອງໃສ່ທາງໃນເດ້ອອກມາເນາະ. ແມ່ນ ບາກແລ້ວກະໃສ່ທາງໃນ ຕໍ່ທາງໃນ. ແມ່ນ ຕໍ່ທາງໃນ ມັນຈັ່ງໜ້າ ມັນຈັ່ງພຽງກັນເດ້. ແມ່ນ ໄດ້ບໍ່ນ້ອງ? ສົມມຸດວ່ານັ້ນກໍມີແຕ່ບາກທາງໃນພີ້ນີ້ ແລ້ວເຮົາຕັ້ງຫັ້ນນະ ທາງໃນ ເຮົາບາກທາງໃນແລ້ວກໍໃຫ້ເຮົາຕອກປຸບເນາະ ແລ້ວກໍໃຫ້ໜ້າມັນພຽງກັບຕົວນີ້ເລີຍນະ. ຖ້າເຮົາໃສ່ທາງນອກມັນຊິໂຜ່ອອກ ມັນຊິບໍ່ພຽງກັບຕົວນີ້. ໄມ້ຕົວນີ້ກັບອັນນີ້ ສຳຄັນ. ເວລາເຮົາບາກນະ ໃຫ້ກົວຢູ່ ກົວຢູ່ນະ. ເຮົາບາກໃຫ້ມັນໂຜ່ອອກນອກຊີ້ນະ ໃຫ້ສົ້ນມັນພຽງຕົວກັບຕົວນີ້ຊື່. ເພາະວ່າເຮົາຜ່າເຄິ່ງປຸບມັນກໍພຽງກັນແລ້ວເດ້. ເວລາເອົາໃສ່ອັນ ຫາກະຈາດ ມັນຈະພຽງກັນ. ອັນ ມັນຈັ່ງພຽງກັນເດ້ ໜ້າມັນຈັ່ງພຽງກັນກັບເສົານີ້ເລີຍຫັ້ນນະ. ຖ້າວ່າເຮົາແບບຕັ້ງໄວ້ຂ້າງນອກມັນໂຜ່ແລ້ວບັດນີ້ ມັນຊິດືນຕົວນີ້ອອກບັດນີ້. ຕີນທາງລຸ່ມນີ້ ມັນຊິຍຶດກັບຕົວໃດເນາະ? ຕີນທາງລຸ່ມນີ້ນະ ຕອກຕະປູຈັ້ງບໍ່ ຫຼືວ່າແນວໃດ ຫຼືວ່າເຮັດຄານລຸ່ມນຳກໍໄດ້. ບໍ່ເຖິງເນາະ ບໍ່ຮອດເນາະ. ຕົວລຸ່ມມັນນີ້ບໍ່? ບໍ່ ບໍ່ ຕອກນີ້ກໍໄດ້ນີ້ບໍ່ນຸ່ງ? ກັບເສົາເລີຍນີ້ ນີ້ໆ ຕອກໃສ່ກັບເສົານີ້ ຕອກໃສ່ກັບເສົາ. ຕົວນີ້ມີແຕ່ຕັ້ງໄວ້ຊື່ແຫຼະພໍ. ຕອກໄມ້ນີ້ ນີ້ ຕໍ່ເອົານີ້. ແມ່ນໆ ຕອກໃສ່ກັບເສົານີ້ ນີ້ ຕໍ່ເອົານີ້ ກາດໃສ່ນີ້ ກາດໃສ່ນີ້ເລີຍ ໄດ້ແລ້ວ. ເອົ້າ ມັນກໍອອກຄືເກົ່າເດ້ເນາະ. ອອກຢູ່ ແຕ່ວ່າໃສ່ໃຫ້ພໍດີເລີຍນະ. ຕອກໄປຈິກເອົາກໍໄດ້ ຕອກຈິກເອົາ ຕອກຈິກເອົາໄດ້. ເຮົາຕອກມຸໃສ່ເນາະ. ເອົາມຸໃສ່ ສີ່ ສີ່ແລ້ວ. ຕອກມຸໃສ່ ສີ່ ຫ້າ ຫົກ. ຍັງອີກສອງ. ເອີ ຍັງອີກສອງ. ເບິດເລີຍ ເບິດເລີຍນະ. ໂອເຄ ໂອເຄ ແປວ່າຫຍັງ? ບໍ່ເປັນຫຍັງ ພໍດີແລ້ວ ເພາະວ່າເພິ່ນກຳລັງເອົາມາ. ອັນນີ້ກໍບໍ່ແມ່ນຫຍັງດອກ ຕອນເມື່ອຍໆ ແບບຫາໝ່ອງຄ້ຳຫັ້ນນະ. ແຕ່ງເອົາເອງເດີ. ພໍດີເບິດເລີຍ. ແຕ່ງເອົາບໍ່? ນີ້ຄັບ ມາອີກລໍ້ທີສີ່ ທີຫ້າເນາະ. ລໍ້ໜຶ່ງ ລໍ້ໜຶ່ງແມ່ນມາປູນມາແລ້ວບາດນີ້ເນາະ. ຈ້າ ໂອເຄ ໂອ້ຍ ພໍດີເລີຍ. ຄັກໆໆ ບາດນີ້. ໂອ້ ແຂງຄັກເນາະ ແຫ້ງຕຶງ. ໃສ່ໄດ້ບໍ່ນ້ຳນີ້? ຍັງອີກລໍ້ໜຶ່ງຢູ່ບໍ່ນີ້? ເອີ ໂທ້ ເປືອງແຮ່ເນາະ. ໂອ້ ເຮັດເປັນໄດ້ດີວ່າຊະດີເນາະ. ພໍດີໄດ້ຫ້ອງໜຶ່ງ. ຕົວນີ້ມັນໄດ້ ເຮົາບໍ່ນັ້ນກໍໄດ້ແລ້ວບໍ່? ບໍ່ຂັ້ນໄດ້ກໍໄດ້ບໍ່? ເຮົາກໍດູດໄປຊິເລີຍບໍ່? ຢ່າວ່າມັນແບບວ່າ ຢ່າມັນແບບ ປ່ຽງບໍ່? ມັນເປັນ ມັນກາບກັນແລ້ວ ມັນແບບວ່າ ຊິວ່າຈັ່ງໃດວະ? ເຮົາບໍ່ຍາກດອກ ບໍ່ເສຍ ເຮົາກໍຍັງຊິອັນຊິດນ້ຳກ່ອນເດ້ ຫານ້ຳໃສ່ກັນ ໃຫ້ມັນໄລ່ແລ້ວກໍຊິດຶບເລີຍຫັ້ນນະ. ແຕ່ວ່າຄືມັນກໍເປັນລັກສະນະນີ້ເນາະ. ເພາະວ່າຕົວນີ້ເພິ່ນກໍຍັງບໍ່ໄດ້ໃສ່ແບບເດ້. ໃສ່ກໍໃສ່ແບບ ມັນກໍຈະເປັນແບບທີ່ ມັນຈະເປັນຫຼ່ຽມ. ເອີ ມັນກໍເປັນຫຼ່ຽມ ແຕ່ມັນ ມາກ່ອນເດີ ມາກ່ອນເດີ ໄປຮອດໄດ້ກ່ອນ. ບໍ່ວ່າລົງໄດ້ບໍ່? ເພາະວ່າພື້ນມັນດິນຊາຍເນາະ. ແມ່ນ. ມັນກະດູດ ກະດູດເດ້ເຈົ້າ. ໂອ້ ຈົນໂກນໄປເລີຍທາງນັ້ນເນາະ. ແມ່ນ ເຂົ້າໄປໃນເລີຍ ກວ້າງ ບຶນ ລຸຍ ໂອເຄ ຕັນທາງໄວ້ບັດນີ້. ປ້າທຳໜ້າ ດຽວເຂື່ອນແຕກ ເຂື່ອນແຕກນີ້ໄຫຼໄປເລີຍເດ້ເນາະ. ມັນບໍ່ທັນໄດ້ເຂົ້າກັນເດ້. ຄືເປັນແຕ່ຫີນຫຼາຍແທ້ເນາະ. ຮະ ກອງເປັນປູນຢູ່. ເອົາເບິ່ງກ່ອນ ໃຫ້ມັນຫຼາຍ ເຮົາໄປຕັກເອົາປູນມາຄະໃສ່. ປູນແລ້ວກໍຊາຍມາໂຮຍເລີຍ. ເຮັດມັນເປັນຜົງໄດ້ບໍ່ຊະດິ? ມັນມີຫີນ ເອີ ມັນມີຊາຍ ຊາຍນີ້ເນາະ ຊາຍຫຼາຍ. ເອີ ຄັນວ່າມັນນັ້ນກໍເອົານັ້ນກໍໄດ້. ເຮົາເທ ເຮົາຈະເອົາປູນແທນ. ເຈົ້າວ່າປູນໜ້ອຍໂພດຈັກເນາະ. ໃສ່ເຄິ່ງໜຶ່ງເນາະ. ຂັບລົດນະ ຕີນຂ້ອຍນີ້. ຂັບລົດນະປະ. ຂັບລົດອີກ ຂັບລົດອີກເດ້. ແມ່ນບໍ່? ແມ່ນແລ້ວ. ເອີ ໃຫ້ເພິ່ນເອົາລົງ ເອົາໄປທາງພຸ້ນບໍ່? ເອົາໄວ້ຂ້າງນີ້ເລີຍນີ້ ມັນຈັ່ງມໍ່ ມັນຈັ່ງບໍ່ໄດ້ຢູ່ໄກນະ. ເອົາກ້ອງອອກກ່ອນກໍໄດ້. ມາສົ່ງໃຫ້ ຕຸ່ມ ໃຫ້ເພິ່ນເຂົ້າລົມຢູ່ດອກເນາະ. ໂອ້ ພີ່ນ້ອງ ເອົາ ເນາະ ໂອ້ ທາງນີ້ມັນໄກເກີນຕິ. ໄປໜ້າສອງຄົນເຂົ້າມາກໍໄດ້. ບໍ່ ເຂົ້າມານີ້ ເຂົ້າມານີ້ ເຂົ້າມາເລີຍກໍໄດ້. ເຂົ້າມານີ້ ເຂົ້າມານີ້ ໃຫ້ເພິ່ນເຂົ້າມານີ້ນະ ແລ້ວລົມຢູ່. ຮະ? ເອົາໜ້າເຂົ້າມາເລີຍບໍ່? ເອົາໜ້າເຂົ້າມາເລີຍ. ເອີ ຍັງອອກຍາກບໍ່? ເອົາມາເຊັກທາງເດ້ ແລ້ວກໍເອົາໄມ້ຕົວນັ້ນອອກ ຖອຍຫຼັງເຂົ້າຫັ້ນ ແລ້ວກໍອຽງໄປພຸ້ນເລີຍ ອອກພຸ້ນເລີຍກໍຍັງໄດ້ເດ້. ເອົາໄປຖອຍຫຼັງເຂົ້າບໍ່? ບໍ່ໃສ່ຫີນໃສ່ຊາຍໜັກເນາະ ຕັນທາງບໍ່ໄດ້ເນາະ. ຫຼືວ່າເຮົາກໍຊິຫຍັບໄປໄດ້ອີກບໍ່? ຫຍັບລົດກ່ອນ ຫຍັບລົດກ່ອນ. ລົມຢູ່ບໍ່? ລົງພຸ້ນກໍໄດ້ເດີ ຫັ້ນເລີຍ ລົງຫັ້ນເລີຍກໍໄດ້ ເອົາຈັ່ງໝໍໄດ້ຢູ່ດອກ. ໂອ້ ພໍດີກັບຫ້ອງນັ້ນເລີຍນີ້ເນາະ. ພໍດີກັບຫ້ອງນັ້ນເລີຍ. ພໍດີເດີກັບຫ້ອງນັ້ນ. ແມ່ນຢູ່ເນາະ ແມ່ນໆ ອັນນີ້ກໍພໍດີເລີຍ. ພໍກັບຜູ້ໃດປະສົມກັບດິນແຖວນີ້ໄດ້ໃສ່. ເອົາ ຄິດວ່າພໍແລ້ວບໍ່ໜູ? ໄດ້ບໍ່? ອໍ ໂຕ 500,000. ໂອ້ ສອງຢ່າງ 500,000. ໂດຍ ຫຼືຢ່າງລະ 500,000. ໂດຍ ຢ່າງ 500,000. ເອົາເຫຼັກໃສ່ບໍ່ນັ້ນລະ. ເພາະວ່າຄັນວ່າທາງແມ່ເພິ່ນບອກໃຫ້ໄປເອົາຢູ່ນັ້ນຢູ່ ແຕ່ວ່າມັນກະຄືເຮົາຊິໄປຫາຍໄປຫຍັງມາອີກ ໂອ້ ມັນກະໜັກຢູ່ ໄກອີກເດ້ ຂ້ອຍຊິວ່າ ເລີຍແບບ ໂອ້ ເພິ່ນລ່າມເອງໄດ້ລົດນີ້ ລົດລ່າມເອງໄດ້ ລ່າມເອງບໍ່? ລ່າມເອງເດ້. ຄອນ ຄອນ ຄອນ. ຖ້າມີເອົາໄດ້ບໍ່? ທີ່ເອົາໄມ້ບໍ່? ເອົາເລີຍບໍ່? ໂດຍ ໂດຍ ໂດຍ. ລະວັງມັນເຫື່ອ ເອົາປູນແລ້ວຕັ້ງຂຶ້ນ. ເອີ ຍັງບໍ່ໄດ້ ເຮົາກໍເອົາສ່ວນມາກວດໃສ່ ໂອເຄ ເພາະວ່າມັນຍັງຢູ່ໃນພື້ນ. ຄືນກ່ອນ ນັ້ນຄືນເນາະ ເພື່ອໃຊ້ຍັງ ໂອເຄ ເຮົາຄ່ອຍຫົດໃສ່ ໂຕນີ້ ຂ້ອຍວ່າມັນ ພື້ນມັນອັນນັ້ນເດ້ ພື້ນມັນປຽກ ພື້ນມັນເກີນໄປເລີຍເນາະ. ເປັນດິນຊາຍເດ້ບໍ່ແຊນ? ເຫັນວ່າຢູ່ດິນຊາຍ ທີ່ເບິ່ງ ເບິ່ງ ພໍຊ່າງອີກ ພໍຂຶ້ນໄດ້ເຮົາ. ເກືອນແຕກແລ້ວ ເກືອນແຕກ. ໃສ່ຜັກກາດເອົາລູກເປັນ ເອົາເລີຍ ແຮງເສີຍ. ມັນເທົ່າກັນທັງທີ ຄ່ອຍ ມັນບໍ່ຄືກັນວ່າເປີດ ເປີດນ້ຳເນາະ ເປີດໃຫ້ໄປເລື້ອຍ ຄ່ອຍເທນັ້ນແຫຼະ. ເພາະມັນ ເຮົາຕ້ອງເອົາທາງນີ້ຂຶ້ນໄປເລື້ອຍໆເນາະ. ຮູ້ຢູ່ວ່າເພິ່ນຊິເອົາດິນໃຫ້ ຮູ້ຈັກ ຈັກຫຍັງເລີຍເນາະ ຈັກຫຍັງເລີຍ. ແລ້ວພີ່ນ້ອງເນາະ ແລ້ວແລ້ວກະ ສະບາຍແລ້ວບາດນີ້. ດູດຊຶມໄປເລື້ອຍໆເນາະ. ອັນນີ້ຂອງແຊບແລ້ວນະ ໂອ້ຍ ຫາກິນຍາກເດ້. ແຕ່ເຮົາກໍຍັງຕຳຢູ່ຊຸມື້ແຈ່ວກໍໄດ້ ຄຳວ່າບໍ່ມີກິນເຂົ້າບໍ່ມີແຈ່ວກໍບໍ່ໄດ້ເດ້ວ່າ. ບໍ່ແຊບ ໂອ້ ບໍ່ມີແຈ່ວນີ້ບໍ່ແຊບເດ້ເນາະ ບໍ່ແຊບເດ້. ແຈ່ວຢູ່ຊຸມື້. ກົບຂຸດຂຽດເນາະ. ງານຢູ່ນີ້ແລ້ວອະ. ເຂົາຄົນໃຫ້ວ່ານຸ່ມເນາະ. ໂອ້ ເຂົ້າແລ້ວ ເປັນກະປູບໍ່? ເອີ ເປັນກະປູນະ ວ່ານຸ່ມວ່າ. ໃກ້ແລ້ວ ໃກ້ແລ້ວເນາະ. ເຍີ້ມໆໆ ແລ້ວວ່າຊິ ເຍີ້ມໆ. ເຂື່ອນເລີ່ມແຕກແລ້ວຕິ. ຖ້າວ່າເຂື່ອນເລີ່ມແຕກນີ້ຖືວ່າໄດ້ເດ້ເນາະ. ເຄີຍເຮັດຢູ່ເດ້. ເຄີຍຢູ່ ເຄີຍເປັນລູກນ້ອງ. ບໍ່ໄດ້ເປັນຫົວໜ້າບໍ່? ແມ່ນ. ເອີ ເປັນນ້ອງບໍ່? ແມ່ນ ມາຢູ່ນີ້ແຫຼະ ໄດ້ບອກອ້າຍເພິ່ນກ່ອນ. ອັນນີ້ໄດ້ເປັນນ້ອງເຈົ້າຂອງບາດນີ້. ບໍ່ໄດ້ຄິດວ່າຕົວເອງຊິໄດ້ເອງຕິບໍ່? ໂອ້ ງານໂຕນີ້ ງານປູນມັນ ນັ້ນໄດ໋ນີ້ ມັນໄດ້ ແຕ່ວ່າມັນກໍໃຊ້ເວລາ ເຮັດໄປເລື້ອຍໆ. ໂອ້ ເຮືອນເຈົ້າບໍ່ມີຫຼັງຄານີ້ ເຢັນແທ້ເນາະ. ຈະໄດ້ກໍໄດ້ແລ້ວ ນອນຢູ່ ທັງນອນເຢັນນອນໜາວເນາະ. ນອນໜາວ. ໄດ້ຮົ່ມໄດ້ ຜ້າກາຄົນກໍຍັງບຸນ ອັນນ່າ ການະ. ໂອ້ ກາຄົນ ກາຄົນບໍ່? ກາຄົນ. ຂຶ້ນກ່ອນ. ນີ້ເດ້ ໃກ້ແລ້ວ ມັນໃກ້ຊິກົມກືນກັນແລ້ວ. ຮູ້ຈັກຢູ່ບໍ່ປະເທດຫຍັງ? ຈັກຢູ່ເນາະ. ດີໃຈບໍ່ໄດ້ເທຂຶ້ນ? ຈັກເບິ່ງເນາະ. ເອີ ບໍ່ຫຍັງແລ້ວບາດນີ້. ເລີ່ມເລະເດ້ບາດ. ນີ້ກໍມາຊົມເທທີ່ເຮືອນ ຊ່ອຍທາງເບົາ ເບົານຸ່ງເນາະ. ເຮັດຈັກມື້ເຮັດ ມື້ທີສີ່ແລ້ວນີ້ ມື້ທີສີ່ເລີຍ. ໂດຍ ມື້ທຳອິດວາງແຜນ ມື້ນີ້ວາງແຜນເນາະ ຕີແບບໄປກ່ອນເນາະ. ແມ່ນ. ບໍ່ ມື້ທີນີ້ວາງແຜນເນາະ. ໂດຍ. ມື້ທີສອງມາຕີແບບເນາະ. ແມ່ນ. ມື້ທີສາມຈະໄດ້ເຮັດບໍ່? ມື້ທີສາມຈະໄດ້ເຮັດ ມື້ທີສີ່ເປັນລົດເພ. ໂອ້ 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 ລົດເພບໍ່? ເພິ່ນກໍແລ້ວເດ້ທາງນີ້ ໄວຂະໜາດເດ້ເນາະ. 500,000. ໂອ້ ໂຈ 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 ໂຈ. ຂອບໃຈ. ໂດຍ ໂດຍ ຂອບໃຈເດີ ຂອບໃຈຫຼາຍໆ. ຖືວ່າເພິ່ນສົ່ງມາສົ່ງໃຫ້ພີ່ນ້ອງເນາະ. ປົກກະຕິກໍຍາກໄດ໋ ເພິ່ນຊື້ ບໍ່ຊີ້ເພິ່ນບໍ່ໄດ້ມາສົ່ງໃຫ້ໄດ໋ ຍາກເດ້. ນີ້ເພິ່ນມາສົ່ງໃຫ້ອັນນີ້ ເພາະວ່າມັນບໍ່ພໍ. ໂອ້ ຫຍັງອັນນີ້ ພີ່ນ້ອງເອີຍ ດຽວ ມາປູນຊະກ່ອນເນາະ. ໄດ້ ຂອບໃຈ. ໂອ້ ພີ່ນ້ອງເອີຍເນາະ ເພິ່ນມາແຮ່ຊາຍເນາະ ມາເພີ່ມອີກ 500,000 ພີ່ນ້ອງເອີຍເນາະ. ເປັນຫຍັງນະ? ອັນແຮ່ຊາຍນີ້ ທາງວ່າແສນເອົາເງິນທາງແມ່ປ້າເດີ ຊື້ມາໃຫ້ເດີ. ໂດຍ ໂດຍ ພີ່ນ້ອງເອີຍ ເພາະວ່າກໍມີແຕ່ວ່າເບິ່ງພີ່ນ້ອງເນາະ ວ່າຊິຍັງຂາດເຫຼືອຫຍັງ. ມື້ນີ້ກໍຊື້ແຮ່ຊື້ຊາຍມາເພີ່ມເຕີມອີກເນາະ. ມີແຕ່ວ່າເຮັດເບິ່ງໄປຊະກ່ອນວ່າຂາດເຫຼືອຫຍັງ ພີ່ນ້ອງເອີຍ. 500,000. ບໍ່ມີການໃຫ້ຊວດເນາະ. ໂອ້ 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 ຄືວ່າ ຄືວ່າ ຄັກອີ່ຫຼີບໍ່ ຈະດີເດ້. ໂທລະສັບເດ້. ຮະ? ຄັກແນ່ອີ່ຫຼີບໍ່ ຈະດີເດ້. ຄັນເຮົາໄດ້ຈ້ອຍຄ່າສົ່ງກໍບໍ່ຕ້ອງຫ່ວງນະ. ມັນເຮັດຍາກ ມັນແຂນ ມັນຕ້ອງເອົານ້ຳເລາະລ້ຽງຕະຫຼອດເນາະ. ມັນຄືຈົກເດ້ ເຄຍໄປເຄຍ. ເອີ ຈົກກໍມີອັນດຽວບາດນີ້ ມີອັນດຽວ ສ່ວນເຮັດຍາກສ່ວນ ຫຍັງ ປ່ຽນກັນ ປ່ຽນກັນ. ໂຄເລ ໂຄເລຫັ້ນແຫຼະ. ບໍ່ເອົານະ ໄປເອົາປູນມາຂົ້ວຊິ. ມັນຈາງຢູ່ແລ້ວ. ຈາງບໍ່? ນີ້ບາດນີ້ເນາະ ແລ້ວກໍສາມສອບແລ້ວເນາະ. ມັນກໍບໍ່ເຂົ້າກັນປານໃດເດ້ບາດນີ້. ມັນໃສ່ກັບມັນເອງຫຼາຍ ໃສ່ຂອງມັນ ໃສ່ກັບແມ່ມັນ ເອົາໃສ່ເດີ. ມີແຕ່ວ່າເຮົາປາດແລ້ວກະສ່ວນໂຮຍໆໃສ່ນະບໍ່ເນາະ. ມັນໄດ້ບັດນີ້. ຮະ? ມັນໄດ້ບັດນີ້. ມັນຕ້ອງເອົານ້ຳໃສ່ອີກ. ເອົາມາ ເອົາມາ ມາ ສ່ວນ ເດ້ໆ ຄ່ອຍໆເດີ ຄ່ອຍໆເດີ. ມັນຍັງບໍ່ທັນໄດ້ເຂົ້າກັນນະ ໃສ່ທີລະ ຫືມ ວ່າຄົນມັນເຕັມ ວ່າປູນມັນຈາງບໍ່ໄດ້ເນາະ. ໂອ້ຍ ໄດ້ ໄດ້ຢູ່ ແລ້ວມັນກໍແຂງ ອັນນີ້ໄດ້ຢູ່. ຕັ້ງເບິ່ງ ເອົາໄປເທໄວ້ ດຽວມັນຊິ ປູນຍັງເຫຼືອສອງສອບເດ້. ເຫຼືອສອງ ສອງສອບບໍ່? ເຫຼືອພໍກັນບໍ່? ເອົາ ມັນກຳລັງເຄິ່ງນະ ຍັງລະເຄິ່ງ ສອງເຄິ່ງເນາະ. ເອົາ ຄົນລະເຄິ່ງເນາະ. ຖືກຕ້ອງລະ. ບໍ່ແມ່ນຫຍັງ ຢ້ານມື້ອື່ນກະຜິດ. ຖືໄດ້ ຢ່າງລະເຄິ່ງ ເຄິ່ງ. ແຕ່ມື້ອື່ນຕ້ອງເອົາ ເດ້ ເຫັນຍັງ? ເພາະມື້ນະກະພໍດີແລ້ວ ເພາະວ່າຫ້ອງນີ້ເຮົາກະ ຫ້ອງນີ້ກະສອງເດ້ ນັ້ນກະສອງ ສອງເຄິ່ງ ພໍດີ ເພາະວ່າຕົວນັ້ນກະເທແລ້ວແມ່ນບໍ່? ພໍດີແລ້ວນະ ໃຫ້ມັນພໍນະ ບໍ່ແລ້ວກະ ໃຫ້ມັນພໍ ຈະໄດ້ກະໄດ້ ໃຫ້ມັນພໍ. ພໍແລ້ວ ເຫຼືອຢູ່ປູນເຮືອນສອງໜຶ່ງ ແລ່ນໄປເອົາເລີຍ. ຍັງຮັບຊອບນີ້ເນາະ ພໍ ພໍ ເຮັດໃຫ້ພໍ. ໂລຍໜ້າໂລດເນາະ ແບບຄືແບບວ່າຕຳບັກຫຸ່ງກັບມັນຈາງແນວໜຶ່ງກະນັ້ນໂລດນະ ບໍ່ໄດ້ກະເນາະ. ຕ້ອງນ້ຳເດ້ ນ້ຳໃຫ້ມັນແບບມັນແລ້ວນະ. ຄົນມັນໄດ້ ປາດມາ ເລີຍ ເລີຍ. ຕົກມັນດຽວເນາະ ເນາະ ຄົນຫຼາຍຊ່ວງກັນໄວ້ເດ້. ນີ້ມັນເລີ່ມເຂົ້າກັນເດ້. ໃສ່ ມື້ແລງນອນ ນ້ຳໃສ່ເລື້ອຍ ນ້ຳໃສ່ເລື້ອຍ ໃສ່ປາກກາໃສ່ເລື້ອຍ. ມັນ ນ້ຳນົວເດ້ນີ້ໄດ໋. ຍັງຢູ່ທີ່ບໍ່ເນາະ ຄັນເຂົ້າກັນເນາະ. ໄດ້ຢູ່ເນາະ. ເຮົາຕ້ອງແປງໄປນຳເລື້ອຍໆບໍ່? ຊວນເລື້ອຍໆ ຕົວນັ້ນກະ ນ້ຳ ພໍເຮັດໂລດນີ້ ວ່າຊິໄປດິ ເອົາໄປເບິ່ງເລີຍ ຫຼາຍມາກ. ພີ້ໆ ຖອດນີ້ໂລດນີ້ ໂອເຄ ໂອເຄ. ເອົາ ມີຈົກຢູ່ນີ້ເນາະ ເອົາຈົກເລີຍນະ ພໍໄດ້ຊ່ອຍກັນເນາະ. ໄວ້ ໃຫ້ປູນແຫ້ງກ່ອນເດີ. ນ້ຳນີ້ແມ່ນແບບວ່າກວດຕະຫຼອດເລີຍນ້ຳເດີ. ດຽວອີກເຮີ້ຍ ດຽວໃສ່ເກຍ ດຽວກໍລົງ. ນີ້ມາ ໄວ້ ຕົວນີ້ເຮົາຕ້ອງແປງນຳເດ້ທາງນີ້ ມັນສະໝັດອີກເດ້ນີ້. ໄປເກຍເຈົ້າບໍ່ນຸ່ງ ເຈົ້າໄປນັ້ນເລີຍ ເກຍທາແລ້ວບໍ່ນີ້? ຮະ? ໃຫ້ມັນລົງກວດນ້ຳປູນ ວ່າເອົາໃຫ້ມັນເປັນນ້ຳອີກກ່ອນວ່າຊັ້ນຕິ. ເອົານ້ຳຖອກໃສ່ກ່ອນ. ກາງນີ້ ນ້ຳກາງນີ້ ເກ່ຍໄປ ຈັບກົ້ນສົ້ນເຮົາໄປ. ສາມຫຼ່ຽມເຮົາທຳມະດາເນາະ. ອັນນີ້ແຕ່ງພີ່ນ້ອງເອີຍ. ນີ້ເນາະ ໄດ້ການເລີຍ. ນ້ຳໃສ່ເລື້ອຍໆ ນ້ຳຊິໃສ່ ນ້ຳລອງ ນ້ຳລອງ. ແຕ່ລະປີຄືຂະລັງ. ຄຳນີ້ບໍ່ສາລີໃຊ້ໄດ້ສະເໝີ. ໂອ້ ໂອ້. ອໍ ມັນກໍຄ່ອຍເຂົ້າໄປ. ໂອເຄ. ເຂົ້າກັນກ່ອນ. ຍັງມ່ອນເນາະເອີຍ. ມ່ອນເລີຍ. ນ້ຳມາເຖິງດິນເນາະ. ນ້ຳ ນ້ຳຂຶ້ນແລ້ວ. ເຮັດສອງຄົນນະ ແບບນີ້ບໍ່ໄຫວ ມັນບໍ່ທັນເດ້. ເພາະວ່າມັນສົມພັນ. ອັນນີ້ໄຫວຜູ້ໜຶ່ງ ຄວນຜູ້ໜຶ່ງສັບເລືອດໄປເນາະ. ຖ້າຊິວ່າຫຼາຍຄົນມັນດີ ເພິ່ນເວົ້າຢູ່. ແລ້ວເພິ່ນຈະວ່າໃຫ້ຊ່ອຍກັນຫຍັງກໍໄດ້ເນາະ. ໂອເຄ ໄປຊີ້ແລ້ວ ມ່ອນໄປຊີ້ນະ. ໂອເຄ. ຕິໂຕ ເອົາ ມັນຢາກສູງບໍ່? ອັນນັ້ນມັນຕ້ອງເອົາກວດມາອີກ. ມັນນີ້ຍັງບໍ່ໄດ້. ໃຫ້ກວດປາກຊິນີ້ເດ້ ນີ້ປາກພຸ້ນເດ້. ໄວ້ເລີຍເນາະ. ນີ້ ຕົວນີ້ມັນໄຫຼມາພີ້. ໄມ້ ໄມ້ໄປ ຮະ ດຽວໆ ນະ ມັນໄຫຼມາພີ້. ຢ້ານກາຍຂອງໜຶ່ງເດີນີ້. ກາຍດອກ ກາຍ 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 ກາຍ. ໂອ້ ຄູເຈົ້ານີ້ ເອົາແລ້ວ ເອົາໄປຍັງໝົດແລ້ວ. ເຮີ້ຍ ແຮງບໍ່ໄປ ແຮງໄປເລີຍ. ເນາະ ເປັນຕາດີໃຈແທ້. ບໍ່ນຸ່ງເນາະ ບໍ່ຍາກ ບໍ່ນຸ່ງ. ໃຫ້ລາວຢູ່ໃກ້ໆເອງເນາະ. ເປັນຈັ່ງໃດ ຍັງເຕັກແລ້ວເນາະ. ປາດ ປາດບໍ່? ເອົາອັນນັ້ນເດ້ ເອົາຄືເຮົາເຄີຍກິນນີ້ເດ້. ເຮົາຕ້ອງກວດໄປກ່ອນເນາະ. ກວດພ້ອມກັນເລີຍ ກວດໃຫ້ມັນໄດ້ລະອຽດຊະ. ເຫັນມັນມາທາງພີ້ຫຼາຍກວ່າ ກວດທາງນັ້ນມັນພໍເລີຍກໍໄດ້. ໂອ້ ພໍລອດລາວເຮັດບໍ່ທຳມະດາບໍ່? ມັນແໜ້ນຢູ່ຫັ້ນເນາະ. ບໍ່ ມັນແບບວ່າ ມັນຕ້ອງແບບ ເຮົາຕ້ອງຍ່າງກັບມັນແນວໃດໃຫ້ເນາະ. ຢຽບໄປເລີຍ. ເອົາອັນນັ້ນບໍ່ປາດ ເອົານ້ຳບໍ່? ເອົານ້ຳໃສ່ເນາະ. ພໍແລ້ວ ພໍແລ້ວ ດຽວ ເອົາອັນນີ້ບໍ່ປາດ? ເອົາອັນໄມ້ຂີດແປດແລ້ວບໍ່? ກວດມາພີ້ບາດນີ້. ໄປ ນີ້ ເອົາເນາະ ໄປ. ໄດ້ບໍ່ເພິ່ນ? ໂອເຄ ໂອເຄ ໄອ້ເລື່ອງ ໄອ້ເລື່ອງ ນີ້ເດ້ ອັນນີ້ໄປເດ້ ນີ້ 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 ມາກັບຄືນບໍ່ບາດນີ້? ເອົາໄລ່ມາພີ້ເລີຍເນາະ. ໂອ້ ດຽວໆ ດຽວໆ ເພາະວ່າຖົງນີ້ມັນຕ້ອງປົດໄດ້ ຂ້ອຍວ່າ ບໍ່ປົດຖົງບໍ່ໄດ້ດອກ. ເຂົາທ່າເລີຍຢູ່ແຕ່ກາງນ້ຳ ເນາະ. ໂອ້ ສົ່ງກໍຊິຫຼຸດ ພໍສົ່ງບາດນີ້ ເອົ້າ ມັດກ່ອນ ເຊັກໂຊກ່ອນ ມາເບິ່ງບາດນີ້ ຈ້ອຍໄດ້ຂ້ອຍກໍໄດ້ ວ່າ ອໍ ໂທ້ ຖືກໄມ້ໄດ້ກິນນີ້ໄດ້. ເອົານ້ຳ ເອົານ້ຳ ນະ ເອົານ້ຳໃສ່ອີກທາງໝູ່ນຸ່ງນະ ເອົານ້ຳໃສ່ອີກ. ຫຼຸດໄປເລີຍ. ມັນຕ້ອງການນ້ຳ. ມັນແຂນເນາະ. ແຂນ. ມາອີກ ຈັບກ້ອງເພື່ອໃຫ້ກຳລັງໃຈເດີ. ໂອເຄ. ອໍ ກວດໄປ ກວດມາພີ້ເລີຍເນາະ ເພາະມັນສະໝັດເດ້. ເອົາໄມ້ໃສ່ ຕາມເພິ່ນນະເດີ ຕາມເພິ່ນນະ ອັນນັ້ນແຫຼະ ລະດັບໜ້າມັນເດ້ ເລື່ອງມັນສູງນີ້ເດ້. ອັນນີ້ສູງເດ້ ເຮົາກວດພຸ້ນ ເຮົາກວດພຸ້ນບັດ ກວດພຸ້ນເລີຍ. ເນາະ ແທັກເຕີດ້ວຍນີ້. ເພາະວ່າຂວດໃສ່ ເອົາຂວດເຮົາເນາະ ຂວດໄປເບິ່ງນະ ຢູ່ໄປຢູ່ມາ ໄມ້ໄປກ່ອນ ຄຸບກົບເດ້. ອໍ ໃສ່ເຂົ້າທີ່ທາງເດີ. ໄປເລີຍ. ອໍ ໂອ້ ອັນນີ້ກໍເອົາ ຈັ່ງເອົານ້ຳ ເນື້ອໄມ້ໂຕນີ້ ມາໃສ່ໂລດ ໄມ້ນີ້ນະ. ນ້ຳໄຫຼ. ອັນນີ້ເຮົາຈະກ່ອຍມາເປີະໃສ່ຕິ. ພໍດີເລີຍເນາະ. ໂອ້ຍ ພໍດີເລີຍ ພໍດີເລີຍຕິ. ກາຍເປັນດີເນາະ ມື້ນີ້ກໍເຮົານັ້ນກໍພໍດີນີ້. ພໍດີເລີຍມື້ນີ້ກໍ ພໍນະນີ້. ເອົານັ້ນ. ເອົານ້ຳມາໃສ່ເນາະ ເອົານ້ຳມາໃສ່ພີ້ກ່ອນ ມັນເປັນ ມັນກໍຊິເປັນປະມານນີ້ແຫຼະ ແນວບໍ່ແມ່ນຊ່າງເດ້ເນາະ ຊ່າງຈຳເປັນເດ້ນີ້. ກວດໆ ແນວທ່າເຍອະຕົວນີ້ເລີຍນີ້ ເພາະນີ້ນ້ຳມັນໄຫຼມາພີ້ເດ້ນີ້ ມັນເປັນອ່າງໄດ້ໝ່ອງ ມັນເປັນໝ່ອງຕໍ່ມັນເດ້. ແລ້ວເຮົາກໍເອົານັ້ນປັດເອົາເນາະ ປູນເຮົານ້ຳຖືກພໍ ຍໍເອົາພຸ້ນໄປ ນ້ຳໄຫຼເຂົ້າແລ້ວ ໂອເຄ. ກ້ອນມັນແຫຼະ ມັນໃຫຍ່ເອົາໄປພຸ້ນ ຕ້ອງກ້ອນນ້ອຍໆແຖວນີ້ເນາະ. ໂອ້ ຕັດໄດ້ເດືອນກໍຂາວເລີຍເນາະ. ໂອ້ ຂາວເລີຍ. ໂອ້ ເສຍແຕ່ວ່າຢູ່ໃສ່ໜ້າເດີເນາະ. ຫຼາຍວ່າຂາວເລີຍບໍ່ຈັກເນາະ. ອັນນີ້ມັນຢາກອັນວ່ານັ້ນເດ້. ດິນແຮ່ຫຼາຍເລີຍ. ບໍ່ ດິນແຮ່ຫຼາຍແລ້ວ ມັນຕ້ອງເປັນນ້ຳແທ້ນີ້ນະ. ມັນເປັນອ່າງພ້ອມເດ້. ດຽວເອົານ້ຳມັນນົງມາປັ່ນ. ຊິໄດ້ບໍ່ນ້ຳ? ດຽວເອົາ ປັ່ນໃຫ້ນ້ຳດູ. ດຽວເອົານ້ຳມັນນົງມາປັ່ນ. ເພາະວ່າມັນເປັນດິນແຮ່ໃຫຍ່ ເຮົາຕ້ອງເອົາໄປ ເດີ. ມີແຮ່ຫຼາຍ ແຕ່ນັ້ນກໍໃສ່ອີກ. ມັນເປັນຂຽວມາເລີຍເນາະ. ເດ້ ມັນກໍໄດ້ເດ້ ເຂົ້າທີ່ເຂົ້າທາງນະ. ດຽວເຮົາຕ້ອງໃສ່ນ້ຳອີກ ຜັດມັນປູນໃສ່ອີກເດ້. ປູນເນາະ ປູນໂທໃຫຍ່. ຕົວມັນໃຫຍ່ເຮົາກໍເກັບອອກ. ມັນຄືເດ້ ຄືມາເດ້. ແປງເດ້ບໍ່ ເຮົາກໍແປງໜ້າມັນເນາະ. ມັນນຳໜ້າເນາະ ກ້ຽງເນາະ. ໂຕ ເປັນໄງບໍ່ນຸ່ງ ໄປງານມື້ນີ້? ຮະ? ໄວຢູ່ເນາະ. ໄວ ໄວຫຼືຊ້າ? ສາມັກຄີເນາະ ໃຫ້ມາຄູ່ມື້. ສາມັກຄີ ທຳບໍ່ບາບໄດ້ ເຈົ້າເອົານ້ຳໃສ່ອີກກ່ອນນຸ່ງເອີຍ. ຮະ? ທຳບໍ່ໄດ້ ມັນແຫ້ງ ເອົານ້ຳໃສ່ອີກກ່ອນເນາະ. ຈຸ່ມເດ້ ອັນເຈົ້າຫິວນ້ຳໄປນະ. ປາຍປູນມັນຍັງແຫ້ງຢູ່ນະ. ສາດນ້ຳໃສ່ເນາະ. ສາດນ້ຳໃສ່. ໂອ້ຍ ເຮົາກໍປັ່ນໆ ບັດນີ້ເນາະ. ສະບາຍ. ມັນມ່ອນເດ້. ເຈົ້າ ໂອ້ ປາໂທ້ ບໍ່ໄດ້ນ້ອຍຈັກນິ ໃສ່ບັກຫຼາຍໜຶ່ງ. ພໍມື້ນະ ພໍຢູ່ປູນນະ. ພໍ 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 ພໍດີເລີຍ. ເພາະວ່າເດືອໄວ້ກໍຈັກຊິເຮັດຫຍັງ ດຽວມັນຊິນັ້ນນະນະ. ໂທ້ ຄັກແລ້ວບໍ່ນຸ່ງເອີຍ. ໄດ້ລຳດັບແລ້ວນີ້. ມັນກໍມີແຕ່ ເລາະໆ ມາເລີຍບັດ. ເອົາບໍ່ໄດ້ມັນຕັນ ເຈົ້າກໍເອົາປາຍມັນເຈົ້າເບຣກເລີຍ ບໍ່ໄດ້ມັນນູນນະ. ເຊື່ອມໄປໃສ່ໂລດ. ເຮົາຕ້ອງໄລ່ອອກມາເລື້ອຍໆ ເນາະ. ໄລ່ອອກມາເລື້ອຍໆ. ມັນມີແນວປັ່ນອັນດຽວ ພີ່ນ້ອງເອີຍ. ມີຫຼາຍອັນກໍອັນດຽວ ຂອງແນວບໍ່ແມ່ນຊ້າງເນາະ. ມີແຕ່ໃຫ້ພໍ່ລາວເອົານ້ຳມາຢູ່ຫັ້ນ ຈັກໄປລ້າງ ຍັງບໍ່ຢູ່ນີ້. ບໍ່ໄດ້ແຫ້ງ ຈະປັ່ນຍາກ ເຈົ້າກໍສາດນ້ຳໃສ່. ຍັງບໍ່ນີ້ບັດ. ຖືວ່າໄດ້ອີກຫ້ອງໜຶ່ງ ຍັງຫ້ອງໜຶ່ງບັດນີ້. ພໍດີແລ້ວ ມານຸ່ງເພິ່ນມາມື້ອື່ນກໍຖືວ່າແລ້ວ ລຶກອີກມື້ອື່ນເນາະ. ແລ້ວຕົວນີ້ກໍໄຄຢູ່ດອກບັດນີ້ ມັນກໍຊິງ່າຍເຮົາຢູ່. ຕົວນັ້ນໃຫຍ່ຄິດເອົາໂລດ ເຮົາກວດເນາະ. ເກີບແລ້ວເນາະ ເກີບມາຖູເນາະ. ເກີບ ແມ່ນບໍ່? ມັນຕ້ອງແຮງເນາະ ມັນຕ້ອງໜັກເລີຍເນາະ. ມັນສະໝັດໄວເນາະ. ມັນດິນມັນຊາຍເດ້. ເກີບແລ້ວຊາຍມັນຫຼາຍເດ້. ບໍ່ຄືໄດ້ເຮົາກອຍປູນຕ່າງຫາກ ເອົາມາເທໃສ່ ເທໃສ່ເນາະ ຄັກໄປເລີຍເນາະ. ໄດ້ຢູ່ ແຕ່ວ່ານີ້ຕ້ອງໄວໆ ນີ້ແຫຼະ. ຮະ? ກໍໄດ້ຄ່ອຍໄວ. ສອງຄົນບໍ່ທັນເລີຍ. ອັນນັ້ນກໍລະນີແບບວ່າເຮົາເອົາມາເທໃສ່ເນາະ. ເອົາເທໃສ່ໄປເລີຍ. ຫາກໄປຊັ້ນນະ ໄປຊັ້ນນະ ມັນຊິບໍ່ໄປຊີ້ໃດ ມັນຊິແລ່ນໄປເລື້ອຍໆ ເລື້ອຍໆ ເລີຍນັ້ນນະ. ເປັນໜ້າ ເປັນໜ້າໄປເລີຍ. ໂຕ ເອົາໃຫ້ມານຸ່ງເງິນວ່າປັ່ນເດີບັດນີ້ເດີ. ໂດຍ. ລ້າງໃຫ້ໄດ້ທາງນີ້ໄດ໋. ໂອ້ເນາະ ໄດ້ຢືນເບິ່ງຊື່ໆເນາະ. ປັ່ນ ມັນມີອັນດຽວເນາະ. ເສຍສະຫຼະໃຫ້ໄດ້ຢູ່ ເນາະ ມັນໄດ້ຫ້ອງໜຶ່ງແລ້ວອະ. ໂອ້ ອັນນີ້ກໍຖືວ່າຫ່ວຍເນາະ. ດີແລ້ວ ຫຼັງນີ້ປັ່ນອອກໄປເລີຍ ເອົາໄປທາງນັ້ນກ່ອນ ແລ້ວກໍມາທາງນີ້ກໍຈົບແລ້ວ. ບຸກອີກມື້ອື່ນ ບຸກອີກມື້ອື່ນ. ຖ້າມີແມ່ແປ້ນ ເຮົາເອົາແມ່ແປ້ນຕອກແລ້ວກໍຈັບເບິ່ງໄດ້. ແປ້ນຄືແປ້ນຕັ້ງ ແປ້ນນັ່ງເຊີ ຊິຕຽງລູດໆໃຫ້ມັນແບບໜຶ່ງປາກ ເກັບລາຍລະອຽດມັນຫຼັງນະ. ມີນ້ຳ ເອົານ້ຳເຂົ້າເລີຍ ແຫ້ງໄວເລີຍເນາະ. ມັນດູດເດ້ ເພາະວ່າດິນຊາຍຢູ່ລຸ່ມມັນກໍເປັນດິນຊາຍບາດນີ້. ເພື່ອເຮົາເທເຮົາຫຍັງ ພໍດີເລີຍຕາລາງກັນເນາະ. ມີຕຽງສອງອັນນະ ສອງຄົນປາດໆນີ້ໄວຢູ່ ໄວຢູ່ແລ້ວ ໄວ. ມັນຂ້າງນີ້ເທົ່ານັ້ນແມ່ນນະ ເຮີ້ຍ ມັນເອົາມາປາດ ປາດແລ້ວ ມັນແຫ້ງເນາະ. ນ້ຳລ້ຽງເອົາແຫຼະ ນ້ຳລ້ຽງເອົາ ໄດ້ຢູ່ ມັນລ້ຽງໄວ້ກ່ອນ ເນາະ. ແລ້ວໜຸ່ງປາດມາເລີຍເນາະ. ຊ່າງຈຳເປັນຄືກັນ. ປາດມາເລີຍເນາະ ມັນແລ້ວໄປເຕັມກັນເລີຍ. ໄດ້ຢູ່ບໍ່? ໄດ້ ໂອເຄ. ປັບກັນທີ່ດູ ໄດ້ກໍໃຫ້ຄືຊ່າງເພິ່ນກໍບໍ່ຄືໄດ້ເນາະ ບໍ່ໜຸ່ງເນາະ. ຄືຢ່າງຊາຍເຮົາກໍບໍ່ໃຫ້ມີແຮ່ໄດ້ປົກກະຕິ ເຈົ້າຕ້ອງເຄິ່ງເອົາເດ້ເນາະ. ນີ້ເຮົາແຮ່ເລື່ອງຫຍັງກັນເດ້ ເຮົາຕັກແຮ່ມາກໍມີຊາຍມານຳອີກບັດນີ້ ກົບມານຳເນາະ. ຫຼາຍຕິ. ມັນເພີ່ມເດ້ບັດ. ເອົານ້ຳບໍ່? ທຳມະດາເນາະ. ບໍ່ຢາກລົງເນາະ. ຖືວ່າສຳເລັດແລ້ວຫ້ອງໜຶ່ງເນາະ ຫ້ອງໜຶ່ງບາດ ຫ້ອງໜຶ່ງ. ຄືນເອົາລົງກັບກະດອນ ມື້ອື່ນເນາະ. ເພິ່ນກໍບໍ່ ມາຄັ້ງໜຶ່ງເນາະ. ຕົວນີ້ໄວ້ ວາງແຜນໄດ້ບັດນີ້ ເທເລີຍ. ພໍແຮ່ກໍເບິດພໍດີເນາະ ອັນບໍ່ພໍກໍຫາຂວດແຕ່ນັ້ນໄດ້ ໄດ້ຢູ່ເນາະ. ມັນພໍດີເລີຍນະ ບໍ່ເຫຼືອດອກ ພໍດີເລີຍ. ຕົວສົ່ງເຮົາແບບນັ້ນເລີຍເນາະ ທີ່ດີຂະໜາດເນາະ. ເຊື່ອກໍເຮັດ ຄັນເຮັດກັບປູນນີ້ເນາະ ໝອກກໍໄດ້ ມັນບໍ່ ມັນຕ້ອງສຸດກັບມັນໂດຍສະເພາະພວກນີ້ນະ. ຕ້ອງສຸດກັບມັນໂດຍສະເພາະ. ໂອ້ ເວລາມັນແຫ້ງເຈົ້າເອົານ້ຳໄປໃສ່ມັນເດ. ແລ້ວນີ້ກະເຮັດແລ້ວເນາະ ມັນກະບໍ່ປານໃດ. ໃກ້ແລ້ວ ໃກ້ຈະສຳເລັດແລ້ວ. ນີ້ເອົາ ເອົາປູນ ມອງອັນນັ້ນມັນເປັນກ້ອນແຮ່ນະບໍ່? ທີ່ແລກພີ່ນ້ອງ ຄັນວ່າມັນບໍ່ແມ່ນ ເຮົາບໍ່ແມ່ນຊ່າງນະ ມັນເປັນແບບນີ້ ກໍບໍ່ເລື່ອນໄປໄດ້ແຫຼະ ແຕ່ວ່າກໍພໍໄດ້ຢູ່ເນາະ ບໍ່ໜຸ່ງເນາະ. ເພື່ອອະນາຄົດລູກເພິ່ນມີທຶນເນາະ. ເອີຍ ປູກະໂຫຼໃສ່. ຍັງອີກສອງສອບ ເຮີ້ຍ ສອບ ຍັງສາມສອບອັນນີ້ເນາະ ຍັງສາມສອບ ຖືວ່າພໍ ແຫ້ງໄວເນາະ ແບບວ່າເຮົາ ກວດໄວ້ແລ້ວກໍແຫ້ງໄປເລີຍ. ຂໍປູນກ່ອນ ເອົາປູນຫ້ວຍໜ້າເພິ່ນກ່ອນ. ເອົາໝ່ອງນີ້ບໍ່? ເອົາໄປໃສ່ເລີຍບໍ່? ແນ່ດີດອເນາະ. ຄົນເລີຍ ຄຸກເລີຍພໍ່ ຄຸກເລີຍ. ວ່າອະໄລກັນເນາະ. ໂອ້ໂຫ ໄດ້ຢູ່ນະ ໄດ້ຢູ່. ໄດ້ຢູ່ດອກ ໄດ້ຢູ່ດອກ. ເອົາມືເປື້ອເອົາ ກວ່າເຕົາ ຮູບເຕົາເນາະ. ເຕົາເລີຍ. ໂອເຄເນາະ. ງາມແລ້ວ ງາມແລ້ວ ຄັກໆໆ. ໂອ້ ພີ່ນ້ອງເອີຍເນາະ ກະປະມານນີ້ພີ່ນ້ອງເອີຍ. ຫຼັງຈາກທີ່ວ່າເຮົາຂັດໄປແລ້ວກະ ມັນກະຈະເປັນປະມານນີ້ແຫຼະເນາະ. ເຮົາກະຈະຄ່ອຍແຕ່ງໄປ ມັນສະບັດແຂງກະໂອເຄພີ່ນ້ອງ. ຂະໜາດອີກກອງນີ້ນີ້ມືດຕື້ໆເລີຍເນາະ. ຖ້າມາເວັນກວ່ານີ້ແມ່ນແລ້ວຢູ່ພີ່ນ້ອງ. ໂອເຄລະ. ມານຸ່ງເຂົ້າມາຈັກໂມງແດ່ເຈົ້າ? ແຕ່ລະມື້ບໍ່? ໂດຍ. ກະປະມານ 9 ໂມງ. 9 ໂມງບໍ່? ໂດຍ. ອໍ ເພາະວ່າກະເລາະຖ່າຍມາເລື້ອຍໆ 9 ໂມງ. 9 ໂມງເນາະ. ຕອນເຊົ້ານີ້ແຫຼະ ເລດທີ່ສຸດ ໄປໃນເມືອງແດ່ ກະເລີຍເອົາ. ປົກກະຕິ ແຕ່ວ່າລົດຂີ່ໄດ້ປົກກະຕິແລ້ວລົດ. ໂດຍ ປົກກະຕິແລ້ວ. ແຕ່ວ່າຈັກເພິ່ນຊິອັນວ່າສຳຫຼວດອີກມື້ໃດເນາະ. ໄປຕາມສະພາບມັນ ລົດກະໄດ້. ລົດກະຊຸດໂຊມ ຊຸດເພພັງ ພີ່ນ້ອງເອີຍ ທາງນັ້ນກະໄດ້. ແປງເອງຕິບໍ່ນຸ່ງ? ນີ້ເດ້ ຍັງອັນນັ້ນໄດ້ເນາະ. ຄັນໃຫ້ຊ່າງກະ ຫ້ວຍ ຫຼາຍຕັງເຕີບເດ້. ເອົາຊາຍໃສ່ອີກບໍ່? ເອົາຊາຍໂຮຍໆບໍ່? ຮະ? ເອົາ ມັນເປັນປູນເດ້ນີ້. ເອົາຊາຍ ເພາະວ່າມັນ ຕ່ຳຢູ່ ໄດ້ຢູ່ ບໍ່ເປັນຫຍັງ. ນັ້ນແຫຼະ ນີ້ກະ ໄດ້ໃສ່ບໍ່? ໂອ້ໂຫ ພີ່ນ້ອງເອີຍເນາະ ເຈົ້າຂອງເຮືອນເພິ່ນ ຢ່າເດີ ຢ່າເດີ. ປາດລົງພຸ້ນເຈົ້າ ມັນຢາກຄ້ອຍຢູ່ຫັ້ນນະ. ປາດລົງເລີຍ. ມັນຕ້ອງເປັນແຮ່ອ່ອນເນາະ ທາງນີ້ເນາະ. ເພື່ອມັນຊິເຂົ້າທີ່ເຂົ້າທາງກໍບໍ່ໄດ້ຄ່ອຍເນາະ. ບໍ່ທັນເລີຍ ທ່ານນີ້ ກ້າມປະແລ້ວ ກ້າມປະແລ້ວ. ບໍ່ໄດ້ປັ່ນມັນມີນີ້ນະ ມັນເອີ້ນຫຍັງວະ? ຈຽງ. ບໍ່ ອັນນີ້ວ່າເຮັດເອົາເອງບໍ່ນີ້ ບໍ່ນຸ່ງ? ໂດຍ. ໄມ້ ໄມ້. ມັນມີຈຽງອັນດຽວ. ອັນຈຽງນີ້ ຈຽງອັນນັ້ນກໍ ຕົວກໍຫັ້ນເນາະ. ຕົວຈຽງແມ່ນຕົວກໍ. ມືປະທາຍພຸ້ນນະ. ມີກະພາຍ ມີກະພາຍ. ໂດຍ. ມີແຕ່ເຮົາເອົາອອກໂລດ ຕົວນີ້ ຕົວມັນເປັນກ້ອນ ເຮົາເອົາຂວດອອກເລີຍ. ເອີ ແມ່ນໆ ເອີ ເຮົາມີ ໂດຍ ເຮົາເອົາແຕ່ຕົວມັນລຽບໆ ມັນກໍພໍ. ມັນສະໝານກັນແນ່ນອນ. ແມ່ນ ມັນບໍ່ ແລ້ວມັນບໍ່ກົມກືນກັນ. ນີ້ ມັນເຊື່ອມຕໍ່ກັນໄດ້ເດ້. ເພາະວ່າເວລາຂູດທາງນັ້ນກັບທາງນີ້ກໍສະເທືອນບຶ້ນໆແຫຼະ. ໂອເຄ ບາດນີ້ພີ່ນ້ອງເອີຍ ຄັກໆໆ ບຸກອີກມື້ອື່ນເນາະ. ມື້ອື່ນນີ້ໃຈເຢັນໄດ້ສຳມື້ອື່ນ. ມື້ອື່ນກໍຟັງເບິ່ງພີ່ນ້ອງເອີຍເນາະ ບັນເຮົາກໍຊິເວົ້າອອກມາກໍຍັງບໍ່ແນ່ບໍ່ນອນຊີ້ນະ. ໂດຍ ເພາະສະນັ້ນກໍບອກບໍ່ໄດ້ນະ. ເພິ່ນຊິຄອງອີກແລ້ວ ເຮົາກໍເວົ້າອອກມາ ເພິ່ນຊິຄອງ ມີແຕ່ວ່າຄັນມາກໍຈະວ່າມາ. ມື້ນີ້ເພິ່ນແຊັດບອກ ນັ່ງຖ້າກ່ອນ. ມື້ນີ້ນະ ທາງບໍ່ແຊນວ່າ ແຊັດບອກວ່ານຸ່ງວ່າຊິຂຶ້ນມາເລີຍວ່າຊັ້ນ. ແຊັດບອກຈັກໂມງວ່ານຸ່ງ? ຕັ້ງແຕ່ບ່າຍ 2 ນັ້ນແຫຼະ ກະແລ້ວ ບ່າຍ 2 ກະແລ້ວໆ ໜ້ອຍໜຶ່ງ ອ່ານຂໍ້ຄວາມກະແລ້ວ ໂອເຄ ນັ່ງຖ້າ. ເນາະ ເພື່ອມາຮອດກະຈົນຄ່ຳຄືເກົ່າຕິ. ໂດຍ. ໂອ້ຍ ເກີດວ່າ ນັ້ນແຫຼະ ແຮ່ງກວດອອກ ຄືອອກເລື້ອຍໆ. ນັ້ນແຫຼະ ທາງບໍ່ແຊນຈັ່ງວ່າ ບໍ່ຮັບວ່າຊິເຮັດໃຫ້ຊີ້ນະ. ໂອ້ ເພາະວ່າມັນ ເຮົາມັນ ວ່າຊັ້ນວ່າບໍ່ຮັບເຮັດໃຫ້ນະ ພີ່ນ້ອງເອີຍເນາະ. ໂດຍ. ທາງຜູ້ໃຫຍ່ເພິ່ນກໍຢາກໃຫ້ບໍ່ແຊນນັ້ນແຫຼະເປັນຜູ້ເຮັດ ຫຼືວ່ານຳພາເຮັດຊີ້ນະ. ໂດຍ. ຄືວ່ານຸ່ງລາວບໍ່ໄດ້ຢູ່ໄກຊີ້ນະ ຢູ່ໄກ. ແຕ່ເຊົ້າກໍນັ້ນຢູ່. ນີ້ມັນແບບຢູ່ທາງໄກ ເພື່ອເຮົາເດີນທາງມາຮອດກໍຄ່ຳແລ້ວບາດນີ້ ມາເຮັດໄດ້ຄັນດຽວໜຶ່ງເນາະ ຄ່ຳແລ້ວ. ໂອ້ ຄາວດຽວກໍໄດ້ຫຼາຍເດ້ນີ້ ທັງສອງຄົນນີ້ເກືອບ 3 ຊົ່ວໂມງເລີຍນີ້. ໂອ້ຍ ເກຍ ອັນນີ້ກໍຖືວ່າຕ່າງຄົນຕ່າງກວດຊ່ອຍກັນເນາະ. ຕັກນ້ຳອີກ ສອງຄົນ. ອັນນີ້ວ່າຜູ້ໜຶ່ງ ເຮົາກໍມີແຕ່ແບ່ງໜ້າທີ່ກັນເນາະ. ໂດຍ. ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ ພີ່ນ້ອງເອີຍ ມັນກໍໄວ. ໂອ້ຍ ອັນນັ້ນຫຼາຍເຕີບແລ້ວ ຖືວ່າເບົາໄປຫຼາຍເຕີບແລ້ວເນາະ. ເບົາໄປຫຼາຍເຕີບແລ້ວ. ຂະໜາດອັນນີ້ຫັ້ນ ຫ້ອງໜຶ່ງ ຕັ້ງແຕ່ເຊົ້າຮອດທ່ຽງ. ຫ້ອງຕົວນີ້ ຕົວນີ້ຖືວ່າເຊົ້າສຸດເດ້ເນາະ ຊິໄດ້ຂະໜາດນີ້ເນາະ. ວ້າວ ຖືວ່າລຸຍງານໜັກອີ່ຫຼີມື້ແລກນີ້ເນາະ ສອງຫ້ອງເລີຍເບາະ. ໂອ້ຍ ເກືອບບໍ່ໄດ້ຫ້ອງໜຶ່ງ ໄດ້ກໍຍັງບໍ່ຈົບການນີ້ເນາະ ມາເລີ່ມຕົ້ນນີ້. ໂອ້ຍ ເຮັດໄດ້ ເອົາເວີຍ ເອົາແລ້ວ. ໂອ້ ຄືຫຍອກກັນຄັກແທ້. ໂອ້ຍ ເຮັດເປັນໝ່ອງເດັກນ້ອຍເລ່ນບາດນີ້ເນາະ. ລະວັງລົ້ມແຂ້ງຫັກເດີ. ຕໍ່ໄປຊະພີ່ນ້ອງເນາະ ຄລິບມັນກະເວລາມັນກະຍາວເດ້ ພໍດີຊົ່ວໂມງປາຍພໍດີ. ມີແຕ່ວ່າແລ້ວຈົບຄລິບກະຊິນີ້ແຫຼະພີ່ນ້ອງເນາະ ກະຊິພາກັນເດີນທາງກັບແຫຼະ. ພໍດີເລີຍ. ຈົບແລ້ວ. ຊິພາກັນເດີນທາງກັບແຫຼະພີ່ນ້ອງເອີຍ. ໂທ້ເນາະ ເຈົ້າຂອງເພິ່ນຍ້ອງຢູ່ບໍ່? ເຈົ້າຂອງເຮືອນເພິ່ນຍ້ອງຢູ່ບໍ່ວະ? ຄັກຢູ່ບໍ່ ເພິ່ນວ່າງາມຢູ່ບໍ່? ຈັ່ງວ່າເດີ ຍ້ອງນະກວ່າພໍມີແຮງນີ້. ບໍ່ຍ້ອງໄດ້ນີ້. ໄດ້ຍ້ອງໃນໃຈກໍບໍ່ຮູ້ແລ້ວ. ມັນຈະເປັນຍ້ອງໃນໃຈຢູ່ຂ້ອຍວ່າ. ບໍ່ຕ້ອງວ່າອາຍຢາກຍ້ອງເດ້ ຕ້ອງກ້າເອົາຍ້ອງໂລດເດ້. ເພິ່ນຢູ່ເນາະ ມັນຍ້ອງໃນໃຈເພິ່ນບໍ່ໄດ້ຍິນເດ້ເຫຍເບາະ. ພີ່ນ້ອງເອີຍ ຖືວ່າຍັງອີກຫ້ອງໜຶ່ງເນາະ. ໄປຊະພີ່ນ້ອງເອີຍ ມີແຕ່ວ່າທາງບໍ່ແຊນກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນ. ມື້ນີ້ກໍມານີ້ລະ ຊ່ອຍທາງບໍ່ນຸ່ງມື້ນີ້ພີ່ນ້ອງເອີຍ ມາກໍໄດ້ຫ້ອງໜຶ່ງເນາະ ຍັງອີກຫ້ອງໜຶ່ງ. ມື້ອື່ນເພິ່ນກໍຊິພາກັນລຸຍຕໍ່ ກໍຖືວ່າແລ້ວເນາະ. ເອົາຕິດຕາມຊົມເບິ່ງເດີພີ່ນ້ອງເດີ ບັດແລ້ວເນາະ. ຈັ່ງໃດກະຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ສຳລັບມື້ນີ້ລຳລາໄປກ່ອນເນາະ ແລ້ວກໍກ່ອນອື່ນກະຂອບບຸນຂອບຄຸນທາງແມ່ປ້າເພິ່ນເນາະ ທີ່ວ່າ ໄດ້ຊົດຊ່ອຍ ຫຼືວ່າຝາກເງິນມາໃຫ້ຈັດແຈງເລື່ອງຊື້ເຄື່ອງຊື້ຂອງມາເຮັດເຮືອນຄົວໃຫ້ພີ່ນ້ອງເອີຍ. ທາງສາວນວນເພິ່ນກໍຖືວ່າໃກ້ຈະສຳເລັດແລ້ວແຫຼະພີ່ນ້ອງເນາະ ຕິດຕາມເບິ່ງບັດແລ້ວເນາະ ວ່າຊິເປັນຈັ່ງໃດພີ່ນ້ອງເອີຍ ໄປເຮືອນຄົວແລ້ວພຸ້ນແຫຼະ. ເອົາ ສຳລັບມື້ນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີພີ່ນ້ອງເອີຍ.